ເນາະ ແລະກໍມາເຖິງອີກຫົວຂໍ້ໜຶ່ງທີ່ສຳຄັນສຳລັບທຸກທ່ານທີ່ກຳລັງຈະກ້າວຂຶ້ນເປັນຜູ້ນຳນັ້ນເອງເນາະ. ດຽວເຮົາຈະມາຮູ້ຈັກກົດຫ້າຂໍ້ຂອງຜູ້ນຳ. ການທີ່ທ່ານຈະເປັນຜູ້ນຳມັນຕ້ອງມີກົດເນາະ ແລະເຊິ່ງຈະມາມີອີກບຸກຄົນໜຶ່ງທີ່ຂຶ້ນມາຖ່າຍທອດປະສົບການ ເຊິ່ງເພິ່ນເອງນີ້ປະຕິບັດກົດນີ້ຢ່າງເຄັ່ງຄັດເລີຍເນາະ ແລະເພິ່ນຈະມາແບ່ງປັນປະສົບການຂໍ້ນີ້ເອງ. ເຈົ້າເນາະ ທ່ານຈະໄດ້ຮັບຟັງປະສົບການຈາກມະຫິກອນທ່ານໜຶ່ງ ເຊິ່ງວ່າອະດີດເມື່ອກ່ອນຈົບການສຶກສາທີ່ມະຫາວິທະຍາໄລແຫ່ງຊາດເນາະ ເພິ່ນຮຽນສາຍພາສາອັງກິດ ແລະໄດ້ມາຮູ້ຈັກກັບທຸລະກິດຄັງເຊັນໃນຂະນະທີ່ກຳລັງຮຽນຢູ່ປີ 4 ເນາະ ຮຽນຢູ່ປີ 4 ແລະໄດ້ຕັດສິນໃຈເຂົ້າຮ່ວມທຸລະກິດຄັງເຊັນ ແລະເຮັດຄວບຄູ່ກັບການຮຽນໄປພ້ອມ ຈົນກະທັ່ງສຳເລັດ ແລ້ວກໍສາມາດປະສົບຜົນສຳເລັດໃນການຮຽນ ແລະປະສົບຜົນສຳເລັດໃນທຸລະກິດຄັງເຊັນ ກ້າວເປັນຜູ້ບໍລິຫານ ແລະໄດ້ຮັບກອງທຶນລົດ ກອງທຶນທ່ອງທ່ຽວຫຼາຍກວ່າ 10 ປະເທດ. ປັດຈຸບັນລວມລາຍໄດ້ຕໍ່ເດືອນ 20 ກວ່າລ້ານກີບຕໍ່ເດືອນ. ທຸກທ່ານພ້ອມແລ້ວຫຼືຍັງທີ່ຈະພົບກັບພິທີກອນທ່ານນີ້? ຖ້າພ້ອມແລ້ວ ຮຽນເຊີນທ່ານ Diamond Star Director ອົງທອດ ເຊຍໝີ. ທ່ານ Director ແລະກໍວ່າທີ່ຈະເປັນ Director ໃນຫ້ອງນີ້ທຸກໆທ່ານຄັບ. ອີ່ມຫຼືຍັງ ເບກກາເຟເມື່ອກີ້ນີ້? ຈັກຊອງລະນີ້? ຊອງດຽວເນາະ. ໂອເຄ ໂອເຄ ຖືວ່າຕາໜ້າຈະບໍ່ຫຼັບແລ້ວບໍ? ໂອເຄ ໝັ້ນໃຈແລ້ວວ່າແຕ່ລະຄົນກໍຄືເນາະ ກິນກາເຟມາເນາະ. ເມື່ອກີ້ທ່ານ ຜ ບ ທ່ານກໍຂຶ້ນໄປ ບາງຄົນກໍຍັງ ແມ່ນບໍ່ນີ້? ບໍ່ຢາກຫຼັບ ແຕ່ມັນຫຼັບເອງ ເພາະເຮົາບໍ່ສາມາດຄອນໂທຣນມັນ ຫຼືວ່າບັງຄັບມັນເອງໄດ້. ນັ້ນຄືຈຸດນີ້ເນາະ ຂໍເລີຍເຊັບພອຍເລີຍເນາະ. ໂອເຄ ຈາກຈຸດນີ້ມີໃຜທີ່ບໍ່ຮູ້ຈັກຂ້າພະເຈົ້າກ່ອນ? ມີບໍ່ໃນຫ້ອງນີ້? ມີໃຜຍັງບໍ່ຮູ້? ຂໍມືຄົນທີ່ຍັງບໍ່ຮູ້ຈັກຂ້າພະເຈົ້າກ່ອນເນາະ. ຢາກຮູ້ວ່າຫຼາຍຫຼືໜ້ອຍ ເພື່ອຈະໄດ້ເວົ້າຫຼາຍຫຼືເວົ້າໜ້ອຍ. ຖ້າຫຼາຍຄົນ ສົມມຸດວ່າຕ້ອງໄດ້ເວົ້າຫຼາຍເນາະ, ຖ້າໜ້ອຍຄົນຄືເວົ້າໜ້ອຍລົງເນາະ. ໂອເຄ ແຕ່ວ່າຮູ້ສຶກວ່າຫຼາຍຄົນເນາະທີ່ຮູ້ຈັກແລ້ວ ເຫຼືອພຽງແຄ່ໜ້ອຍດຽວ. ມື້ນີ້ເຮົາກໍມີເວລາໜ້ອຍດຽວເນາະ ທີ່ຈະມາແບ່ງປັນເລື່ອງຂອງຫົວຂໍ້ ມັນເປັນອີກຫົວຂໍ້ໜຶ່ງຈາກຈຸດຕໍ່ຈາກມື້ວານນີ້. ມື້ວານນີ້ຜ່ານໄປຈັກຫົວຂໍ້ແລ້ວ? ມື້ວານນີ້ DIY ເວີກທີໜຶ່ງ ເວີກທີໜຶ່ງແມ່ນໃຜ? DIY ແມ່ນໃຜ? ຂ່າວອິນສອນ ຂ່າວອິນສອນ. ຕໍ່ມາເວີກທີໜຶ່ງ ຂ່າວປະຫວັດ. ຕໍ່ມາເວີກທີສອງ ຂ່າວປະວິນາ. ຕໍ່ມາເວີກທີສາມ ຂ່າວປະວິນາ ສອງຂໍ້. ເວີກທີສີ່ ເວີກທີຫ້າ ແລ້ວເວີກຕໍ່ໄປບໍ່ມີເນາະ. ແລ້ວມື້ເຊົ້ານີ້ທ່ານກໍໄດ້ຮຽນຮູ້ຈັກເລື່ອງຂອງຄວາມງາມຈາກໃຜ? ໃຜ? ໃຜ? ທ່ານຊິເລັກໄປສອນງາມບໍ່? ຄົນງາມຕ້ອງໝັ້ນໃນຄວາມງາມເນາະ. ໂອເຄ ຕໍ່ມາ ຕໍ່ມາ ຫົວຂໍ້ສຸຂະພາບ ໃຜ? ເນາະ ວ່າເພິ່ນເປັນແພດເປັນໝໍມາກ່ອນ ເພິ່ນກໍເລີຍມາໃນຫົວຂໍ້ນີ້. ຮູ້ເລິກຮູ້ຈິງຫຼືຍັງນີ້? ຈະຖ້າໃຫ້ມັນເປັນນອນຍັງບໍ່ ແລ້ວຄ່ອຍກິນ ຫຼືຈະກິນກ່ອນທີ່ຈະເປັນ? ກິນເພື່ອບໍ່ໃຫ້ເປັນເນາະ. ໂອເຄ ສິນຄ້າສຸຂະພາບຂອງຄັງເຊັນອອກແບບມາເພື່ອຄົນທີ່ບໍ່ເຈັບບໍ່ເປັນ. ບາງຄົນເຂົ້າໃຈວ່າ ຖ້າມັນເຈັບແລ້ວເຂົາຈຶ່ງກິນເນາະ. ໂອເຄ ທ່ານສີກໍບອກໄປຮຽບຮ້ອຍແລ້ວ. ແລ້ວຫຼັງຈາກນັ້ນຕໍ່ມາຫົວຂໍ້ໃຜ? ຂ່າວປະຫວັດ. ຫົວຂໍ້ຂ່າວປະຫວັດວ່າຈັ່ງໃດ? ທີ່ຫາກັນລົງໄປນີ້ນີ້ ຈື່ບໍ່ນີ້? ມີຄົນວ່າສີ່ເຂື່ອນ ແລ້ວກໍມີຄົນວ່າສີ່ຊ້າງ ແລ້ວມັນຕົວໃດລະ? ສີ່ເຂື່ອນ. ຊ້າງ ກໍເລີຍວ່າຈະຄືລ້າງຊ້າງເລີຍເປັນສີ່ຊ້າງເນາະ. ຖືວ່າເປັນສີ່ເຂື່ອນເນາະ ແຕ່ມັນມີຢູ່ໃນສີ່ຊ້າງ. ມື້ນີ້ຫົວຂໍ້ຂອງຂ້າພະເຈົ້າຄື ໄຟຂໍ້ ໝາຍຄວາມວ່າຫ້າກົດ ກົດຫ້າຂໍ້ຂອງການເປັນຜູ້ນຳ. ມັນເປັນຫົວຂໍ້ໜຶ່ງທີ່ສຳຄັນທີ່ສຸດໃນການທີ່ຕ້ອງເຮັດທຸລະກິດທັງຊີວິດ ໂດຍທີ່ຈະປະສົບຜົນ. ທຸກຄົນທີ່ຕ້ອງການຄຳວ່າສຳເລັດທີ່ໝັ້ນຄົງໄດ້ຢ່າງໜຶ່ງ ມັນຕ້ອງມີປະຕິບັດຕົວນີ້ໃຫ້ໄດ້ ຄືຫ້າຂໍ້ ປາສະຈາກບໍ່ໄດ້ຊີວິດ. ຄຳຖາມວ່າບ້ານເຮົາມີບໍ່ໄຟແດງ? ມີ. ເປັນຫຍັງຕ້ອງມີອະ? ເປັນຫຍັງຕ້ອງມີ? ຍັງມີສີ່ແຍກ. ຍັງບໍ່ມີສີ່ແຍກ ເລີຍມີໄຟແດງ. ຖືກຫຼືຍັງນີ້? ມີບໍ່ສີ່ແຍກທີ່ບໍ່ມີໄຟແດງ ມີບໍ່? ແລ້ວເປັນຫຍັງຄືຕ້ອງມີວະ? ມີຫຼາຍສີ່ແຍກຕ້ອງມີໄຟແດງ. ເພາະຖ້າກໍລະນີບໍ່ມີໄຟແດງ ສີ່ແຍກປັບນີ້ເກີດຫຍັງຂຶ້ນ? ຖ້າຜູ້ນີ້ກໍບໍ່ໃຫ້ເຈົ້າໄປ ຂ້ອຍກໍບໍ່ໃຫ້ເຈົ້າໄປ ນັ້ນຄືໝາຍຄວາມວ່າບໍ່ມີໃຜໃຫ້ນ້ອງໄປ. ໃຫ້ໄປກ່ອນ ເຈົ້າໄປກ່ອນ ໄປບໍ່ຢູ່ ເປັນຈັ່ງໃດລະ? ເກີດອຸບັດຕິເຫດຂຶ້ນ. ແນ່ນອນເນາະ ກໍຄືລົດຕຳກັນ ເຫັນບໍ່ນີ້? ເກີດອຸບັດຕິເຫດທີ່ເຮົາເຫັນທຸກວັນນີ້ ກໍຄືອຸບັດຕິເຫດສ່ວນໃຫຍ່ມາຈາກບ່ອນໃດ? ໜຶ່ງ ຄວາມປະໝາດ ຄວາມປະໝາດ ຫຼືເຂົາເອີ້ນວ່າຂາດສະຕິ ແມ່ນບໍ່ນີ້? ແມ່ນ. ສອງ ຫຼັບໃນ ອັນນັ້ນກໍຂາດສະຕິຄືກັນ. ແມ່ນຫຍັງອີກ? ເມົາແລ້ວຂັບ ເມົາແລ້ວຂັບ ແມ່ນບໍ່ນີ້? ແມ່ນ. ຖ້າເມົາແລ້ວຂັບ ແລ້ວກໍຈະຂັບແລ້ວເມົາ ແມ່ນບໍ່? ເອົາ ຂັບແລ້ວເມົາຈັ່ງໃດ ເມົາແລ້ວຂັບຈັ່ງໃດ? ກໍຄືສ່ວນໃຫຍ່ກໍຄືຄົນທີ່ເມົາເຫຼົ້າ ຫຼືເມົາກະດ້າງນີ້ ຂັບລົດເປັນໃດລະ? ຊື່ບໍ່? ບໍ່. ໄປຊື່ບໍ່ນີ້? ບໍ່. ໄປຊື່ເສົາໄຟຟ້າ ແມ່ນບໍ່ນີ້? ແມ່ນ. ສ່ວນໃຫຍ່ທີ່ເສົາໄຟຟ້າ ຫຼືເສົາໄຟຢູ່ເຄິ່ງທາງມັນຫັກ ກໍເພາະວ່າຄົນທີ່ເມົາແລ້ວຂັບ. ຖ້າເຮົາບໍ່ຢາກເປັນແບບນັ້ນຫຼອກ ເຮົາກໍຈົ່ງ ບໍ່ເມົາ ບໍ່ເມົາ. ເພິ່ນບອກວ່າແອລກໍຮໍນີ້ ຫຼືວ່າຂອງມຶນເມົານີ້ ດື່ມໄດ້ ແຕ່ພຽງແຄ່ເຫຼົ້າກິນໜ້ອຍເປັນ ຖ້າກິນຫຼາຍເປັນ ກິນຫຼາຍເປັນສຸລາ ແມ່ນບໍ່ນີ້? ເຮົາກໍດຽວວ່າສຸພາສິດເພິ່ນກໍບອກວ່າແພງນະ ສຸລາເມລະຍະ. ນີ້ຄືຈຸດໜຶ່ງທີ່ໃຫ້ທຸກຄົນເຂົ້າໃຈວ່າຕ້ອງມີໄຟ ແລ້ວເປັນຕ້ອງມີກົດຈະລາຈອນ. ປັດຈຸບັນທີ່ຕຳຫຼວດ ຫຼືວ່າເອີ້ນວ່າຜູ້ທີ່ປ້ອງກັນເລື່ອງຂອງຄວາມສະຫງົບ ເລື່ອງຂອງການເດີນທາງສະດວກສະບາຍຕ່າງໆ ກໍເພາະຄືຕ້ອງມີຕຳຫຼວດເພື່ອປ້ອງກັນຫຍັງລະ? ເຄີຍເຈີບໍ່? ເວລາທີ່ເຮົາເອງນີ້ ຂີ່ລົດຈັກ ຂີ່ລົດຖີບ ຂີ່ຫຍັງໄປ ແລ້ວກໍລົມໂທລະສັບນີ້ ຕຳຫຼວດຈັບມີບໍ່ນີ້? ມີບໍ່? ມີ. ກໍເພາະວ່າເຮົາເຮັດຜິດ ເພາະເວລາລົມສາຍປັບ ຫຼືລົມໂທລະສັບນີ້ ມີສະຕິຂັບລົດບໍ່ນີ້? ບໍ່ມີ. ນັ້ນລະ ເຂົາຈະອອກແບບມາໃນຢູທູບ ຍົກເລີຍທີ່ຕໍ່ຊິຫູ ແລ້ວກໍຂັບລົດໄດ້ ຫຼືລົດຍີ່ຫໍ້ປັດຈຸບັນນີ້ມັນທັນສະໄໝຂຶ້ນ ເຂົາກໍມີບລູທູດຢູ່ໃນລົດໃນຕົວເລີຍ ເວລາຂັບລົດປັບ ມັນກໍລົມທາງນີ້ ແມ່ນບໍ່ນີ້? ຜ່ານທາງລົດເລີຍກໍໄດ້ ໂດຍບໍ່ຕ້ອງວ່າຕ້ອງຍົກໂທລະສັບມາລົມ. ຖ້າເປັນສະມາດໂຟນຈະເປັນແບບນີ້ ຫຼືໂທລະສັບທີ່ສາມາດເຊື່ອມຕໍ່ບລູທູດໄດ້ ເພື່ອປ້ອງກັນຄວາມປອດໄພຂອງທຸກຄົນ ແລະກໍຊີວິດຂອງຕົວເອງ. ນີ້ເລື່ອງຂອງກົດລະບຽບ ເລື່ອງຂອງຕ່າງໆ ຍັງໄປເຫັນຢູ່ທີ່ໂຮງຮຽນມີບໍ່ກົດລະບຽບ? ມີ. ເອົາ ນັກຮຽນ ສົມມຸດວ່າເປັນນັກຮຽນ ເຮົາໄປໂຮງຮຽນນີ້ ຕ້ອງນຸ່ງເຄື່ອງແບບໃດ? ສາມັນ. ນຸ່ງເສື້ອຫຍັງ? ເສື້ອສີຂາວ ສົ້ງສີດຳ ຫຼືສີຟ້າ ແມ່ນບໍ່ນີ້? ທີ່ຈະໄດ້. ຜົມລະ? ຜົມສັ້ນຫຼືຜົມຍາວ? ຜົມສັ້ນ. ຖ້າເປັນຜູ້ຍິງ ນຸ່ງເສື້ອສີຟ້າເນາະ ເສື້ອສີຂາວຄືກັນແມ່ນບໍ່ນີ້? ນຸ່ງເສື້ອສີຟ້າກໍໄດ້ນະ ເສື້ອສາວໜຸ່ມ ແມ່ນບໍ່? ແຕ່ມີມື້ປະຈຳ ຄືມື້ວັນຈັນກັບມື້ວັນສຸກ. ນຸ່ງມື້ຕ່າງນີ້ໄດ້ບໍ່ນີ້? ບາງທ່ານໄດ້ບໍ່? ໄດ້ຄືກັນ ແຕ່ມັນບໍ່ຖືກເນາະ. ໃນໝູ່ ເອີ້ນວ່າທັງໝົດໃນຫ້ອງຮຽນມີປະມານ 50 ຄົນ ເຮົາຄົນດຽວທີ່ນຸ່ງສີຟ້າ ເຂົານຸ່ງສີຂາວ ແປກບໍ່? ແປກ. ຖ້ານຸ່ງຖືກມື້ບໍ່ແປກເດ້ ແຕ່ຖ້ານຸ່ງບໍ່ຖືກມື້ລະ ແປກ. ແມ່ນບໍ່ນີ້? ນັ້ນຄືຈຸດນີ້ແຫຼະທີ່ບອກວ່າຄົນເຮົາໃນຊີວິດເນາະ ມັນມີຫຼາຍຢ່າງ ຊຶ່ງທີ່ເຮົາຈະບັນຍາຍນີ້ກໍຄືທີ່ຈະອະທິບາຍໃຫ້ເຂົ້າໃຈວ່າ ຄົນເຮົາຢູ່ໃນໂລກນີ້ ລ້ວນແລ້ວແຕ່ເນາະ ກໍຄືຕ້ອງປະຕິບັດຕາມກົດ ເຮົາເຖິງສາມາດປະສົບຜົນໄດ້. ຈຸດນີ້ເປັນຈຸດໜຶ່ງທີ່ຂ້າພະເຈົ້າເອງນະ ກໍຈະໃຫ້ຖ່າຍທອດກັບທຸກໆຄົນໃຫ້ປະຕິບັດ ບໍ່ວ່າເຮົາຈະເຮັດຫຍັງເຊັ່ນ ຈະຢູ່ໂຮງຮຽນ ຈະຢູ່ກັບພໍ່ແມ່ ຫຼືຈະຢູ່ສັງຄົມກໍແລ້ວແຕ່ ເພາະຄົນເຮົາຄົນໜຶ່ງສາມາດມີຫຼາກຫຼາຍໜ້າທີ່ ແລະ ບົດບາດ ແມ່ນບໍ່ນີ້? ແມ່ນ. ຄືຕອນນີ້ຂ້າພະເຈົ້າເປັນວິທະຍາກອນຢູ່ເວທີ ເຮົາກໍເປັນວິທະຍາກອນ ແຕ່ພໍເຮົາຈະໄປຫາເມຍກໍເປັນຜົວ ພໍໄປຫາລູກກໍເປັນພໍ່ ພໍໄປຫາພໍ່ແມ່ກໍເປັນລູກ ພໍໄປໂຮງຮຽນກໍເປັນນັກຮຽນ. ນັ້ນຄືເຮົາມີຫຼາຍບົດບາດ ເຮົາຕ້ອງເຂົ້າໃຈວ່າບົດບາດເຮົາເປັນໃຜ ຖານະໃດ ເຮົາຈຶ່ງຈຳເປັນທີ່ຕ້ອງໃຊ້ຫົວຂໍ້ນີ້. ມື້ນີ້ເຮົາເປັນໃຜບໍ່ສຳຄັນ ແຕ່ທຸກຄົນທີ່ມານັ່ງຫ້ອງນີ້ ເຮົາຄື ນັກທຸລະກິດ ເຮົາຄືນັກທຸລະກິດ ເຮົາຄືນັກທຸລະກິດ. ນັ້ນລະ ກໍຄືເຮົາເຂົ້າໃຈວ່າເຮົາຄືນັກທຸລະກິດ. ອາດຈະເຮັດໄຮ່ເຮັດນາ ຮົ້ວສວນ ເຮັດລາຂາຍປູຂາຍປາ ຂາຍເປັດຂາຍຕ່າງໆມາກໍແລ້ວແຕ່ ແຕ່ມື້ນີ້ຄືເຮົາຄື ນັກທຸລະກິດ ນັກທຸລະກິດ. ຕ້ອງເຂົ້າໃຈກັນເນາະ. ອ້າວ ນີ້ຄືຄຳຂວັນປະຈຳໃຈຂອງຕົວເອງ ຜູ້ໃດມັກກໍໄປໃຊ້ໄດ້ເນາະ. ມັກ. ຖ້າບໍ່ມັກກໍປ່ຽນເປັນຕົວເອງ ຕົວເອງກໍໄດ້ເນາະ ແຕ່ງຂຶ້ນເອງ. ນັ້ນຄືຈຸດນີ້ ທຸກຄົນຢູ່ໃນໂລກຄືຍັງເຫຼືອຕ້ອງສູ້ ທີ່ເຮົາຂໍເຕືອນບຸນວາສະໜາໃຫ້ສະແຫວງຫາບັນຫາຊຶ່ງເກີດ ຢ່າເປັນມະນຸດທີ່ປະເສີດ ຈົ່ງແຈ້ງດ້ວຍທັນທີທີ່ທັງເສັ້ນ. ຈຸດທີ່ເຮົາເຂົ້າໄປກໍຄືວ່າຫ້າຂໍ້ ຈຸດທີ່ທັງເສັ້ນ ຈຸດທີ່ທຸກຄົນເຫັນຈຸດນີ້ຄືຫ້າຂໍ້ ໝາຍຄວາມວ່າກົດຫ້າຂໍ້ຂອງການເປັນຜູ້ນຳ. ຊຶ່ງຂໍ້ທີໜຶ່ງ ການພັດທະນາຕົນເອງເນາະ. ຂໍ້ທີສອງ ຈັດສັນເວລາເຂົ້າຟັງຊັນລາຍວັນ ລາຍສັບດາ ລາຍເດືອນ. ແລ້ວຂໍ້ທີສາມ ວັດທະນະທຳອົງກອນ ຊຶ່ງເຮົາຮຽນຫົວຂໍ້ນີ້ຢູ່ທີ່ເລເວວ 1 ເນາະ ເລເວວ 1 ທີ່ເຮົາໄດ້ຮຽນ. ແລ້ວຕໍ່ມາຄືຫົວຂໍ້ທີ່ເອີ້ນວ່າ C ເນາະ C ທີສີ່ ຄືການໃຊ້ສິນຄ້າດ້ວຍຕົນເອງເນາະ ແບບ 100% ແນະນຳລູກທີມໃຊ້ສິນຄ້າຕໍ່ ແລ້ວກໍມີລູກຄ້າປະຈຳ ແບບນີ້. ແລ້ວຂໍ້ທີຫ້າຄື ສະປອນເຊີເພີ່ມຢ່າງໜ້ອຍ 10 ລາຍຊື່ຕໍ່ເດືອນ ຫຼື 10 ຄົນຕໍ່ເດືອນ. ຫຼາຍຫຼືໜ້ອຍ ຫຼື 10 ຄົນຕໍ່ເດືອນນີ້ ຫຼາຍບໍ່? ໜ້ອຍ. ຖ້າຈະທຽບວ່າເຮັດທຸລະກິດແລ້ວໜ້ອຍເນາະ ແບບນີ້. ໄປເບິ່ງຂໍ້ທີໜຶ່ງ ການພັດທະນາຕົນເອງ ດັ່ງທີ່ທ່ານຂາວບົວວັນເພິ່ນກໍເວົ້າໄປ ຫົວຂໍ້ຂອງເຮົານັ້ນຕໍ່ຈາກຫົວຂໍ້ທ່ານຂາວບົວວັນ ແຕ່ພຽງແຕ່ຢາກໃຫ້ທຸກຄົນເຂົ້າໃຈວ່າການພັດທະນາຕົນເອງ ທ່ານໄປຫາທຸກຕຳລາຢູ່ໃນໂລກນີ້ ເພິ່ນກໍລ້ວນແຕ່ບອກວ່າຄົນໃດທີ່ຈະປະສົບຜົນສຳເລັດ ເປັນຜູ້ຍິ່ງໃຫຍ່ໃນໂລກນີ້ ຕ້ອງມີການຮຽນຮູ້ຢ່າງສະໝ່ຳສະເໝີ ແລ້ວຕ້ອງມີການພັດທະນາຕົນເອງ. ການຮຽນຮູ້ຄືການພັດທະນາຕົນເອງ. ສິ່ງທີ່ພໍ່ແມ່ສົ່ງເຮົາໄປຮຽນໜັງສືກໍຄືພັດທະນາຕົນເອງ ເພື່ອມີຄວາມຮູ້ ເພື່ອທີ່ຈະພັດທະນາວິຊາຊີບ ເພື່ອພັດທະນາຕົວເອງທີ່ຫາເງິນຫາຄຳ ເພື່ອຮູ້ຈັກຊ່ອງທາງໃນການທີ່ຫາຢູ່ຫາກິນ ແບບນີ້ເນາະ. ແລ້ວຈຸດນີ້ກໍຄືເຮົາຈະມີຢ່າງແລກກໍຄື ການທີ່ເຮົາພັດທະນາຕົນເອງ ແຕ່ລະຄົນກໍຈະມີການຟັງຊີດີ. ໃຜໄດ້ຟັງຊີດີຂອງທຸລະກິດເຄື່ອງສຽງຈັກແຜ່ນນະ? ປະມານສະເລ່ຍຢູ່ປະມານຫ້າແຜ່ນ. ໃຜທີ່ຮູ້ຈັກຫ້າແຜ່ນນີ້? ເອົາ ຫຼາຍກວ່າຫ້າແຜ່ນ ຫຼາຍກວ່າ 10 ແຜ່ນ ຍັງບໍ່ມີ. ປານນັ້ນຢ່າສຳເລັດ ແມ່ນບໍ່ນີ້? ໄດ້ຍິນຄຳເວົ້ານີ້ບໍ່? ຄວາມຮູ້ເທົ່າຫາງອຶ່ງ ເທື່ອໜຶ່ງຢ່າເປັນເສດຖີ ຢ່າເປັນ ເປັນໄປໄດ້ບໍ່ນີ້? ເປັນໄປໄດ້ບໍ່? ເປັນໄປບໍ່ໄດ້. ແມ່ນບໍ່ນີ້? ມີນັກຮຽນຄົນໃດແດ່ທີ່ບໍ່ໄປໂຮງຮຽນ ແລ້ວອາຈານໃຫ້ໃບປະກາດນີ້ ມີບໍ່ນີ້? ມີບໍ່ອາຈານໃນຫ້ອງນີ້? ບໍ່. ມີບໍ່ອາຈານມາຮຽນ ມານັ່ງຢູ່ຫ້ອງນີ້? ມີ. ແລ້ວນ້ອງໃຫ້ໃບປະກາດໃຫ້ຮຽນບໍ່ລະ ເປັນແບບນີ້? ຖ້າເປັນແບບນີ້ຄືເຫັນແກ່ ຢ່າບອກວ່າ ນັ້ນຄືຈຸດທີ່ທຳໃຫ້ທຸກຄົນເຂົ້າໃຈວ່າຄືການພັດທະນາຕົນເອງ ຄືການຮຽນຮູ້ນີ້ຄືການພັດທະນາຕົນເອງ. ໄປຫາທຸກຕຳລາ ທຸກຄົນທີ່ປະສົບຜົນສຳເລັດໃນໂລກນີ້ ລ້ວນແຕ່ເວົ້າຄຳດຽວວ່າ ການພັດທະນາຕົນເອງຄືກຸນແຈສູ່ຄວາມສຳເລັດ. ມື້ນີ້ທ່ານເອງພັດທະນາຕົນເອງສ່ຳໃດແລ້ວ? ຮູ້ແຜນ ຮູ້ສິນຄ້າພຽງພໍຫຼືຍັງ? ຍັງ. ຍັງ. ເພາະທ່ານຍັງບໍ່ຮູ້ວິທີສະປອນເຊີ ຫຼື ວິທີຊວນຄົນ ແມ່ນບໍ່? ແມ່ນ. ຕອນນີ້ໄດ້ວິທີຊວນຄົນແລ້ວ ແຕ່ທ່ານເອງນະ ຍັງບໍ່ສາມາດທີ່ຈະຮູ້ວິທີເລື່ອງຂອງບໍລິຫານ ວ່າເຮັດແບບໃດລະ ທີມງານ ລູກທີມຈຶ່ງຈະຢູ່ນຳເຮົາໄດ້. ຮູ້ຫຼືຍັງນີ້? ຍັງ. ມັນຈະມີຄຳເວົ້າຂອງ ເອີ້ນວ່າຄຳສຸພາສິດທີ່ໂຮງຮຽນເພິ່ນຂຽນວ່າ ຮຽນແລ້ວຮຽນອີກ ຮຽນແລ້ວຮຽນເລື້ອຍໆໄປ ແມ່ນບໍ່ນີ້? ຄຳວ່ານັ້ນຄືອາຈານຄົງຈະບໍ່ມີຄຳ ຄວນຢູ່ທີ່ດອກ ຕິດໆກັບໂຮງຮຽນ ຢູ່ທຸກໂຮງຮຽນ ເພາະການຮຽນໜັງສືຂອງເຮົານະ ມັນຕ້ອງມີຮຽນເລື້ອຍໆໄປທຸກໆຢ່າງ. ມື້ນີ້ເຮົາຮຽນຢູ່ໂຮງຮຽນ ເຮົາຈະຮຽນເລກ ຮຽນເຄມີ ຟີຊິກ ຊີວະ ວັດຖຸ ທຸກໆຢ່າງຢູ່ໂຮງຮຽນ. ແຕ່ມື້ນີ້ມາຮຽນທຸລະກິດເປີເຊັນ ເຮົາຮຽນເລື່ອງຫຍັງລະ? ໜຶ່ງ ເລື່ອງແຜນ ເລື່ອງສິນຄ້າ ເລື່ອງລະບົບການຕະຫຼາດ ແບບວ່າການຈະໄປສ່ວນແບບໃດ ຂະຫຍາຍແບບໃດ ເຂົ້າໂຕໃຫຍ່ແນວໃດ ນີ້ຄືເຮົາຕ້ອງຮຽນຮູ້ເພີ່ມເຕີມ ຈາກການທີ່ຟັງຊີດີ ຈາກການທີ່ອ່ານປຶ້ມ ຮຽນຊີດີ ອ່ານປຶ້ມ ຫຼືເຂົ້າທີ່ເລເວວເນາະ ເຂົ້າທີ່ເລເວວ 1 ເລເວວ 2 ແລ້ວກໍໄປທີ່ເລເວວ 3. ໃຜຮູ້ສຶກວ່າຈົບມາແລ້ວສາມເລເວວ ຂອງມື້ນີ້ເນາະ ຄົນທີ່ຈົບມາສາມເລເວວ. ອັນທີ່ເຫຼືອທີ່ບໍ່ຫຍຸ້ງນີ້ຄື ຢ່າມາຫຍຸ້ງກັບຜູ້ເນາະ ກັບບ້ານນຳເລີຍ ທຸກຄົນເລີຍຄັບ ເປັນເນາະ ຄືວ່າເປັນທີ່ງານ ຮອດຍາມກິນເຂົ້າແລ້ວເດ້ ແຕ່ເລເວວທີສີ່ ຢູ່ໃສ? ຢ່າເຂົ້າໃຈວ່າຢູ່ພຸ້ນ ຢູ່ນີ້ລະ ຢູ່ນີ້ລະ ນັ່ງຢູ່ນີ້ຄືເລເວວທີສີ່ ທີ່ເປັນງານລາຍເດືອນເນາະ ລາຍເດືອນ. ແລ້ວກໍຕໍ່ໄປທີ່ເລເວວຫຍັງລະ? ຈົບແລ້ວສີ່ເລເວວນະ ຈະໄປຫຍັງຕໍ່? ກໍຈະໄປງານແຄມເນາະ ອິມແຄມ ເທື່ອຈະມີຢູ່ເດືອນ 12 ອ່ານໜັງສື ເວລາທ່ານຈະສັງເກດງ່າຍໆ ຄືຄົນທີ່ຮຽນເກັ່ງກັບຄົນທີ່ຮຽນບໍ່ເກັ່ງ, ຄົນທີ່ຮຽນແລະເສັງໄດ້ໄປຕ່າງປະເທດ ກັບຄົນທີ່ຮຽນແລະເສັງບໍ່ໄດ້ໄປຕ່າງປະເທດ ຄືເຂົາເອງຍອມຮັບວ່າເປັນຄົນຂີ້ຄ້ານ ມັກງ່າຍ ບໍ່ຄ່ອຍຮຽນໜັງສືເນາະ. ພໍເອົາໜັງສືມາອ່ານຍາມໃດຫຼັບຍາມນັ້ນ ບໍ່ເຄີຍອ່ານໜັງສື ມີແຕ່ໜັງສືອ່ານ ແມ່ນບໍ່ນີ້? ຖ້າໃຜຮູ້ສຶກວ່າຈົບເອົາຕຳລາມາອ່ານແລ້ວປັບຫຼັບຄາທີ່ນະ ເຂົາເອີ້ນວ່າໜັງສືອ່ານ. ແຕ່ຄົນທີ່ໄປຮຽນຕ່າງປະເທດສ່ວນໃຫຍ່ເປັນຄົນທີ່ອ່ານໜັງສື ແລະອ່ານປຶ້ມ. ຄືແລກໆເຂົາເຈົ້າເຫັນວ່າ ກໍຄືນັກຮຽນສ່ວນໃຫຍ່ທີ່ເຂົາຮຽນເກັ່ງ ກໍເພາະວ່າເຂົາຕັ້ງໃຈອ່ານອີ່ຫຼີ. 2-3 ໂມງເຊົ້ານີ້ເຂົາຍັງອ່ານໜັງສືຢູ່ ແລ້ວເຂົານອນຕອນ 11 ໂມງ ແຕ່ຕອນຕື່ນມາລຸກໄປຍ່ຽວນີ້ ຍັງເຫັນເນາະ ຜູ້ທີ່ນັ່ງຮຽນໜັງສືຢູ່ໂຕະນະ 2-3 ໂມງເຊົ້າກໍຍັງອ່ານໜັງສືຢູ່ໂຕະ ຍັງຮຽນຢູ່ເລີຍ. ເປັນຫຍັງເຂົາຈຶ່ງເກັ່ງ ໄປທາງໃດໄດ້? ກໍເພາະວ່າເຂົາຕັ້ງໃຈຮຽນ. ແລ້ວມື້ນີ້ເຮົາມານັ່ງຫ້ອງນີ້ເດ້ ຕັ້ງໃຈຫຼືຍັງລະ? ຕັ້ງໃຈ. ຕັ້ງໃຈຫຼືວ່າມາຫຼັບ? ຕັ້ງໃຈ. ຫຼືໄປອິດສະຣາເອນແລ້ວ? ຍັງເນາະ. ໂອເຄ ນັ້ນຄືຈຸດນີ້ຄືຕ້ອງອ່ານໜັງສື ແລ້ວໜັງສືທີ່ອ່ານນະ ທ່ານໄປຫາປຶ້ມແບບໃດ? ປຶ້ມແບບໃດມາອ່ານ? ຕະຫຼົກ ສ່ວນຫົວ ມັກມ່ວນ ຫຼືນິທານ ຫຼືເລື່ອງ ທຸລະກິດ ເສົ້າໆ ເລື່ອງລົບໆ ເລື່ອງຫຍັງລະທີ່ທ່ານອ່ານ ແມ່ນບໍ່ນີ້? ບາງຄົນກໍອ່ານຄືກັນ ອ່ານໜັງສືພິມ ຂ້າກັນຕາຍ ປຸ້ນຫ້າງ ແມ່ນບໍ່ນີ້? ໄຟໄໝ້ ແມ່ນບໍ່ນີ້? ສ່ວນໃຫຍ່ເຮົາອ່ານແບບນີ້ ແມ່ນບໍ່ນີ້? ຜ່ານມາ ແຕ່ມື້ນີ້ຂໍໃຫ້ອ່ານແບບນີ້ ດີບໍ່? ດີ. ປຶ້ມນີ້ຄື Rich Dad Poor Dad ໝາຍຄວາມວ່າພໍ່ລວຍສອນລູກ. ຟັງຊື່ມັນກໍຍັງເປັນຕາອ່ານແລ້ວ ພໍ່ລວຍສອນລູກ. ຖ້າພໍ່ລວຍແລ້ວສອນລູກ ລູກຈະລວຍບໍ່ນີ້? ລວຍ. ຖ້າລູກບໍ່ລວຍ ຄືລູກບໍ່ເຮັດ ບໍ່ຮຽນ ແລ້ວກໍບໍ່ປະຕິບັດເທົ່ານັ້ນເອງ. ແຕ່ຖ້າມື້ນີ້ເຮົາເປັນລູກທີ່ຈະລວຍ ກໍຄືຕ້ອງອ່ານ ຮຽນ ປະຕິບັດເທົ່ານັ້ນເອງ. ງ່າຍໆເນາະ. ໂອເຄ ນັ້ນຄືຫາປຶ້ມແບບນັ້ນອ່ານ. ແລ້ວສ່ວນໃຫຍ່ເຮົາໄປຫາປຶ້ມແບບວ່າ ປຶ້ມແບບວ່າກໍຄືຄິດນ້ອຍ ແມ່ນບໍ່ນີ້? ຄຳເວົ້າຂອງບິວເກດ ເພິ່ນບອກວ່າເປັນຄົນທີ່ເປັນມະຫາເສດຖີທີ່ສຸດໃນໂລກນີ້ ເພິ່ນບອກວ່າ ເວລາເຮົາຄິດນີ້ ຄິດໃຫຍ່ ຄິດນ້ອຍ ເສຍເວລາຄິດທໍ່ກັນບໍ່? ຫຼືຕ່າງກັນ? ທໍ່ກັນ. ຕ່າງກັນຫຼືທໍ່ກັນ? ທໍ່ກັນ. ທໍ່ກັນ. ແລ້ວເປັນຫຍັງເຮົາຄິດ ມື້ວານນີ້ ຫົວຂໍ້ທ່ານຂາວບໍ່ຫວານຕອນເຊົ້າ ທີ່ເພິ່ນປະເມີນຄວາມຝັນ ບາງຄົນຢາກໄດ້ວີໂກ້ ແຊມ ບາງຄົນຢາກໄດ້ບີເອັມ ບາງຄົນຢາກໄດ້ເບັນ ບາງຄົນຢາກໄດ້ເຟີຣາຣີ ແລມໂບຈີນີ ບູກາຕີ ແມ່ນບໍ່ນີ້? ມັນເປັນຈັ່ງໃດລະ ຄືມັນບໍ່ທໍ່ກັນ? ເພາະວ່າມັນເຖິງໃສກໍເຖິງແລ້ວ ເຮົາຕ້ອງຄິດໃຫຍ່ໄວ້ກ່ອນ ທ່ານຂາວກໍບອກໄປແລ້ວ ແມ່ນບໍ່ນີ້? ແມ່ນ. ມັນຂະໜາດນີ້ແລ້ວ ກໍຄືຕ້ອງ ຄິດບັນຍາຍ ເສຍເວລາຄິດພໍ້ກັນ ພາສີກໍບໍ່ເສຍ ຕຳຫຼວດກໍບໍ່ຈັບ ແມ່ນບໍ່? ທ່ານກໍເວົ້າໄປລະ ແຕ່ຢ່າງດຽວຄື ຄົນເຮົາມັກຄິດນ້ອຍ ບໍ່ມັກຄິດໃຫຍ່. ເພາະຖ້າຄິດໃຫຍ່ປັບນີ້ ເຂົາວ່າ ໂອ້ ເຂົາວ່າຄິດໃຫຍ່ຢ້ານຕົກມາແລ້ວເຈັບ ແມ່ນບໍ່ນີ້? ເຄີຍໄດ້ຍິນບໍ່ນີ້? ຢ່າໃຝ່ຝັນສູງຫຼາຍ ຕົກມາແລ້ວຄືເຈັບ. ຄືຄົນຄົນນີ້ກໍຄືບໍ່ກ້າທີ່ຈະ ເຂົາກໍເລີຍປູກຝັງເຮົາບໍ່ຕ້ອງການທີ່ຈະຄິດໃຫຍ່ກວ່ານີ້. ແຕ່ລອງໄປຖາມເບິ່ງ ຄົນທົ່ວໂລກກໍເວົ້າຢູ່ຄຳດຽວ ຄຳດຽວ ກໍຄືຄົນທີ່ປະສົບຜົນສຳເລັດຄືຄົນທີ່ຕ້ອງມີຄວາມຝັນ ຢູ່ຄຳດຽວຄືກັນນະ. ແມ່ນບໍ່ນີ້? ມື້ວານນັ້ນເຂົາກໍເວົ້າໄປແລ້ວ ມື້ກີ້ເພິ່ນກໍເວົ້າໄປແລ້ວ ທຸກຄົນກໍເວົ້າໄປແລ້ວ ຄືເຂົາເວົ້າຄຳດຽວກັນ. ເຮົາຕ້ອງມາເວົ້າເພີ່ມເຕີມ ກໍເພາະຢາກໃຫ້ທຸກຄົນຟັງຊ້ຳໆ ແລ້ວກໍຄືນີ້ຄືຄວາມຈິງທີ່ທຸກຄົນຕ້ອງປະສົບຜົນສຳເລັດນະ. ເອົາ ຕໍ່ໄປກໍຄື ເຂົາເອີ້ນຫົວນີ້ນະ ຫາຊື້ຕາມຮ້ານຂາຍປຶ້ມໄດ້ນະ. ຖ້າປະເທດລາວບໍ່ມີ ກໍຂ້າມໄປຊື້ທີ່ໜອງຄາຍ ອຸດອນເນາະ ກໍຈະມີ. ຫົວໜຶ່ງກໍບໍ່ແພງດອກ ປະມານຢູ່ທີ່ 100 ກວ່າບາດນັ້ນເອງ 40 50 ພັນກີບ ປະມານນີ້ລະ. ຄົນສະຫຼາດຈະຮຽນຮູ້ຈາກປະສົບການຂອງຄົນທີ່ສຳເລັດ. ນັ້ນຄືມື້ນີ້ເຮົາເປັນຄົນທີ່ສະຫຼາດ ກໍຫາປຶ້ມແບບນີ້ມາອ່ານ. ເຂົາໃຊ້ໄລຍະເວລາ 4-5 ປີ 10 ປາຍປີ ຂຽນປຶ້ມຕຳລາແບບນີ້ເພື່ອຈະຈົບ. ຖ້າທ່ານພຽງແຄ່ຊື້ ແລ້ວກໍມາອ່ານພຽງແຄ່ 2-3 ຊົ່ວໂມງ ຫຼື 2-3 ມື້ ທ່ານກໍເປັນໄດ້. ຕໍ່ມາຄື ຈັດເວລາເຂົ້າຮ່ວມເນາະ ຟັງຊັນ. ຟັງຊັນມີຫຍັງລະ? ກໍຄືລາຍວັນ ລາຍສັບດາ ລາຍເດືອນ. ຈຸດນີ້ຄືເຮົາຢາກໃຫ້ທຸກຄົນເຂົ້າໃຈວ່າ ໃນລະບົບຂອງທຸລະກິດຂອງເຊັນເຕີແທ້ ມັນບໍ່ມີຫຍັງນອກເໜືອຈາກຈຸດນີ້. ຄົນຈະສຳເລັດໄວຫຼືຊ້າ ຈະເຮັດວຽກຢູ່ທີ່ວັງວຽງ ຢູ່ທີ່ອຸດົມໄຊ ຊຽງຂວາງ ຫຼວງພະບາງ ຊຳເໜືອ ຫຼືໃຕ້ ຫຼືປາກເຊ ອັດຕະປື ຫຼືບ່ອນໃດກໍແລ້ວແຕ່ ແລ້ວແຕ່ໃນປະເທດລາວ ຫຼືທັງໝົດທັງສິ້ນທົ່ວປະເທດ ກໍແລ້ວແຕ່ ກໍຄືໃຊ້ຈຸດນີ້ ຄືຄົນທີ່ໃຊ້ລະບົບ ຄືຄົນທີ່ໃຊ້ລະບົບ ໃຊ້ພຽງແຄ່ຕອນນີ້ເອງ. ແລ້ວວິທີໃຊ້ກໍຄືທ່ານຕ້ອງເຂົ້າໃຈວ່າ ກ່ອນທີ່ຈະມີຄົນທີ່ມາເຂົ້າຮ່ວມງານໂກ ນັ້ນຄືທ່ານຕ້ອງໄປເຮັດຫຍັງລະ? ATP ATP Home Meeting. ໃນຂະນະທີ່ໄປ ATP Home Meeting ທ່ານກໍຕ້ອງມີ ຜູ້ມຸ່ງຫວັງ ມີຜູ້ຫວັງ ມີນັກຍັກດີ ແລ້ວກໍນັກເມທີມ ລວມກັນຊັດເຈນ ເໝືອນກັບເມື່ອວານທີ່ຂ້າພະເຈົ້າກໍເປັນແບບຢ່າງ ATP ກັບເຂົາຄຳດາ ແລ້ວກໍທ່ານວຽງສາ ທີ່ເມື່ອວານນີ້ທ່ານກໍເຫັນໄປລະ ຮູບແບບກໍແບບນັ້ນລະ ແຕ່ພຽງແຕ່ເມື່ອວານນີ້ເວລາມີນ້ອຍ ຄວາມລະອຽດມັນບໍ່ຫຼາຍຊື່ໆເນາະ. ແລ້ວຕໍ່ມາຄືຈະໄປ ATP Home Meeting ແບບນີ້ນະ ທ່ານຄວນທີ່ຈະມີບັດ ບັດຫຍັງລະ? ບັດ BOP ບັດງານໂກ ບັດງານແຄມ ຫຼືບັດມິນິແກຣນ ແກຣນ BOP ຫຼືບັດຫຍັງກໍແລ້ວແຕ່ທີ່ບໍລິສັດໄດ້ຈັດຂຶ້ນ ຫຼືເວົ້າງ່າຍ ມື້ວັນເສົາວັນທີ 14 ນີ້ ຄືເຮົາເຫັນໃນລາຍ ທີ່ເພິ່ນແຈ້ງມາວ່າຈະມີງານເລື່ອງສຸຂະພາບຂອງທ່ານ ເອມາຣອນ ທິບພະເກສອນ ທີ່ຢູ່ທີ່ໃສ? ATC ຢູ່ທີ່ ATC ເປັນຂອງຂວັນຈາກ ATC ທີ່ເພິ່ນມອບໃຫ້ກັບສະມາຊິກທຸກໆຄົນເນາະ ກໍເໝືອນກັບເນາະ ສູນ ATC ເນາະ ເພິ່ນຈະມີການຊື້ບັດພ້ອມ ແລ້ວກໍໄດ້ສິນຄ້າໄປພ້ອມເລີຍ ສິນຄ້າ 2,000 ກວ່າບາດ ຫຼາຍບໍ່ນີ້? ຫຼາຍ. ບັດລາຄາພໍກັນທີ່ທ່ານເຂົ້າມານີ້ ທ່ານຢາກໄດ້ສຸຂະພາບເນາະ ປະມານ ແລ້ວທ່ານກໍມີບັດປະມານ ແລ້ວໄປໂປຣໂມດ ເວລາໄປປັບໂປຣໂມດ ເຈີລູກຄ້າທີ່ເຂົາສົນໃຈເລື່ອງສຸຂະພາບ ທ່ານກໍໂປຣໂມດດຶງເຂົ້າມາ. ການທີ່ເຮົາຂາຍເອງ ກັບເຮົາຄົນທີ່ສຳເລັດ ແລະ ຄົນທີ່ເຂົາແບບວ່າມີຄວາມຮູ້ທ່ວງແທ້ກັບເລື່ອງນີ້ຕົວຈິງນະ ແລ້ວຂາຍ ທ່ານຄິດວ່າອັນໃດຂາຍງ່າຍກວ່າ? ຄົນສຳເລັດຂາຍງ່າຍກວ່າ ຫຼືທ່ານຂາຍງ່າຍກວ່າ? ຄົນສຳເລັດ. ຄົນສຳເລັດ. ນັ້ນຄືເຫດຜົນທີ່ທຸກຄົນຕ້ອງມີບັດ ມີບັດເພື່ອໄປໂປຣໂມດຄົນມາເຂົ້າງານ. ນັ້ນກໍຄືຈຸດນີ້ແຫຼະ ຖ້າເປັນຜູ້ນຳທ່ານກໍຄວນປະຕິບັດແບບນີ້ນະ. ແລ້ວຕໍ່ມາຄື BOP ຫົວໃຈຂອງຄວາມສຳເລັດ ເໝືອນກັບທ່ານເຂົາໂບຮານເວົ້າໄປທີ່ 3 A A ທີໜຶ່ງຄື A ທີໜຶ່ງຄືບັນຍາກາດ ຖ້າເວົ້າພາສາອັງກິດບໍ່ໄດ້ ຈື່ໄວ້ໃນສະໝອງ ຫຼືໃນຫົວວ່າບັນຍາກາດ ແມ່ນບໍ່ນີ້? ບັນຍາກາດ ບັນຍາກາດ. ຄຳເວົ້າຄຳໜຶ່ງທີ່ບອກວ່າອາກາດກັບໂອກາດ ທ່ານເລືອກເອົາອັນໃດ? ທ່ານຈະເລືອກເອົາອັນໃດ? ໂອກາດເນາະ. ນັ້ນຕາຍໝົດຫ້ອງນີ້ເລີຍ ແມ່ນຫຼືບໍ່ແມ່ນນີ້? ເປັນຫຍັງຕ້ອງຕາຍລະ? ເພາະວ່າຫຍັງນີ້? ເອົາ ລອງບໍ່ຕ້ອງຫາຍໃຈເບິ່ງດູ ຕາຍບໍ່ນີ້? ຕາຍ. ແລ້ວເປັນຫຍັງຄືບໍ່ເລືອກສອງຂໍ້ລະ? ຮະ? ອັນນີ້ບໍ່ໄດ້ຫ້າມວ່າບໍ່ໃຫ້ເລືອກສອງຂໍ້ນະ ຖາມວ່າເອົາອັນໃດເທົ່ານັ້ນເອງ. ອັນໃດລະ ອົງການລະອາການກໍໄດ້ໝົດ ແມ່ນບໍ່ນີ້? ເລືອກຂໍ້ໜຶ່ງນີ້ຈຶ່ງຖືກຕ້ອງ ຄຳວ່າບໍ່ໄດ້ເວົ້າວ່າ ເອົາອັນດຽວນັ້ນ ແມ່ນບໍ່ນີ້? ອາກາດເຮັດໃຫ້ເຮົາມີຊີວິດຢູ່ ແຕ່ໂອກາດເຮັດໃຫ້ເຮົາຢູ່ຢ່າງມີຊີວິດ. ງ່າຍໆ ງ່າຍໆ ເນາະ. ນັ້ນຄືທຸກຄົນຈຶ່ງງ່າຍໆແບບນີ້ ມັນຕ້ອງເອົາສອງຢ່າງ. ຖ້າມື້ນີ້ບໍ່ເອົາໂອກາດ ທຸກຄົນກໍຈະຄົງບໍ່ມີຊີວິດຢູ່ ເພາະອາກາດ ແມ່ນບໍ່ນີ້ ຄືລົມຫາຍໃຈທຸກມື້ນີ້ ແມ່ນ ເອົາອອກຊີເຈນເຂົ້າແລ້ວກໍອອກ ແມ່ນບໍ່ນີ້? ນີ້ເອີ້ນວ່າເລື່ອງຂອງອາກາດ. ແຕ່ຖ້າໂອກາດເຮົາບໍ່ຄ່ອຍຄວ້າໄວ້ ມັນກໍກາຍເປັນອາກາດ ງ່າຍໆເທົ່ານັ້ນເອງເນາະ. ນັ້ນຄືຈຸດນີ້ຄືທຸກຄົນອອກຈາກຫ້ອງ B ຈາກອອກຈາກຫ້ອງນັ້ນ ກໍເຄື່ອນຈາກຄົນໄປນີ້ ສະປອນເຊີ ໄດ້ຄົນທີ່ສະປອນເຊີມາເຂົ້າໄປໂຮມມີດຕິງ ອອກຈາກໂຮມມີດຕິງກໍໄປທີ່ BOP ໄປທີ່ BOP BOP ກໍພາຄົນໄປ BOP ນີ້ນະ ໃຫ້ຫ້ອງປະຊຸມຢູ່ BOP ນະເຕັມໄປໝົດເລີຍ. ຈັດເທື່ອດຽວ BOP ທົ່ວປະເທດ ວຽງຈັນ ທີ່ສະໜາມບິນວັດໄຕ ກໍມີຄົນເຂົ້າ 100 ກວ່າຄົນ ຢູ່ທີ່ຫຼວງພະບາງກໍ 100 ກວ່າຄົນ ທີ່ອຸດົມໄຊກໍ 50 ກວ່າຄົນ ບໍ່ແກ້ວກໍ 50 ກວ່າຄົນ ຫຼວງນ້ຳທາກໍ 50 ກວ່າຄົນ ຊຽງຂວາງປະມານ 100 ກວ່າຄົນ ອາລະຄົນ ອາລະຄົນ ປັດຈຸບັນປະມານ 50 60 ເນາະ ອາລະຄົນ 100 ກວ່າຄົນນີ້ເນາະ. ເອົາ ຕົວໃດກັບຊຽງຂວາງເນາະ ແລ້ວທີ່ປາກເຊ 200 ກວ່າຄົນ ສະຫວັນນະເຂດ ສະຫວັນນະເຂດມາບໍ່ນີ້? ສະຫວັນນະເຂດ ຂອງເມືອງສະຫວັນນະເຂດນີ້ ອ້າວ ຈັກຄົນ? ຮັບປະກັນວ່າຈັກຄົນ? ເກົ້າຄົນ. ບໍ່ໄດ້ຖາມວ່າມານີ້ຈັກຄົນ ຖາມວ່າອາລະຄົນນະຈັກຄົນທີ່ເຂົ້າງານ BOP? ປະມານ 200 200 ອາລະຄົນເນາະ. ຕົບມືໃຫ້ກັບສະຫວັນນະເຂດ. ຄຳມ່ວນ ຄຳມ່ວນ ມາວັນນີ້ ຄຳມ່ວນ ຄຳມ່ວນ. ອ້າວ ຈັກຄົນ ອາລະຄົນ ວ່າຈະເອົາຄົນເຂົ້າ BOP? 200 ອາລະຄົນ. ຈັກປີລະ? ປີໜ້າຫຼືອີກຊາດໜ້າ? ເອົາຊາດນີ້ຫຼືຊາດໜ້າ? ເອົາຊາດນີ້. ໂອເຄ ໂອເຄ ເອົາ ແລ້ວກໍເຄື່ອນມາທີ່ BTP BTP ຄື Basic Training Program ໝາຍຄວາມວ່າເປັນຂັ້ນຕອນການພັດທະນາພື້ນຖານ. ຫົວຂໍ້ນີ້ທຸກຄົນກໍເຂົ້າໄປທີ່ເລເວວ ເຂົາກໍຈະມີແບບນີ້ທົ່ວປະເທດເລີຍ. ສະເລ່ຍຄືຄົນເຂົ້າຮ່ວມງານນີ້ແບບນີ້ທົ່ວປະເທດລາວ ຢູ່ທີ່ປະມານ 2 ຫາ 3,000 ຄົນຕໍ່ ຮູ້ນີ້ ຫຼືຮອດພັນຄົນນະ ອາລະຄົນນີ້ປະມານ 2-3 ພັນຄົນຕໍ່ມື້ວັນເສົາມື້ດຽວ ແລ້ວວັນອາທິດ. ຖ້າກ່ອນນັ້ນນະ ທ່ານຈະເປັນຕຳແໜ່ງຫຍັງ? ທີ່ມານັ່ງນີ້ຄືດັບເບິນເຂົ້າໄປແລ້ວ ແມ່ນບໍ່ນີ້? ອ້າວ ໃຜຈະເປັນຄົນຄົນນັ້ນ ຄືຄິດໃນໃຈເອງເນາະ ຕອບກັບຕົວເອງ ເຮົາບໍ່ຕ້ອງຕອບໃຫ້ຄົນອື່ນຟັງ. ຕໍ່ໄປຄື ADP ຄືຂັ້ນຕອນການພັດທະນາເອັບວອນ ໝາຍຄວາມວ່າເປັນ ເຂົາເຄີຍໄດ້ອ່ານປຶ້ມຕຳລາເອັບວອນບໍ່ເນາະ? ກໍຄືກຣາມາ ກໍຄືພາສາອັງກິດ ກໍຈະມີປຶ້ມນີ້ Advanced Training Program ມັນຈະເປັນປຶ້ມຫົວທີ່ອັບເດດເພີ່ມແກ່ຕົວນີ້ອີກອັນໜຶ່ງ. ຄືຈະທຽບກໍຄື ນີ້ຄືມັດທະຍົມຕົ້ນ ນີ້ຄືປາຍແບບນີ້ ຫຼືນີ້ຄືຈົບຕົ້ນມາ ນີ້ຄືມະຫາໄລແບບນີ້ເນາະ ຈະທຽບ. ນັ້ນຄືຈຸດນີ້ຄືຄົນທີ່ຈະມາເຂົ້າຮ່ວມງານ ADP ກໍຕ້ອງເປັນຜູ້ນຳລະດັບ Star Manager ຂຶ້ນໄປ ຕ້ອງເປັນ Star Manager ຂຶ້ນໄປນະ. ແລ້ວຕໍ່ມາຄືງານໂກ ຄັ້ງນີ້ເຮົາມາກັບໃຜ? ຄັ້ງນີ້ເຮົາມາກັບໃຜ? ມາກັບແມ່ທີມ. ຄັ້ງຕໍ່ໄປເຮົາຈະມາກັບລູກທີມ. ສັນຍານະນີ້? ສັນຍາ ສັນຍາເນາະ. ຈື່ໄວ້ນະ ດຽວກ້ອງວິດີໂອຈັບກ້ອງປັບ ໂອ້ໂຫ ແມ່ນນີ້ ແລ້ວກໍຈະມີເລື່ອງຈິງຜ່ານຈໍ. ໃຜບອກວ່າຕໍ່ໄປເນີ້ຍຈະມີຜູ້ທີ່ມານຳເນີ້ຍ ດຽວເບິ່ງກ້ອງເຮົານັ້ນນີ້ຈັບປຸບເລີຍ. ຖ້າຕໍ່ໄປບໍ່ມີ ຖືວ່າເຮົາເວົ້າເອງ ແລ້ວກໍເອີຍເອງ ແລ້ວກໍສຸດທ້າຍກໍບໍ່ມີຫຍັງເກີດຂຶ້ນ ແມ່ນບໍ່ນີ້? ແມ່ນ. ນັ້ນຄືຈຸດນີ້ເຮົາກໍຈະເຄື່ອນມາ ແຕ່ປີນີ້ບໍ່ມີແລ້ວ ເສຍໃຈນຳເນາະ ມີແຕ່ປີໜ້າ ແມ່ນບໍ່ນີ້? ປີນີ້ຈົບແລ້ວນະ ຄັ້ງນີ້ນະ ຄັ້ງສຸດທ້າຍຂອງປີ 2015 ເຮົາຈະເລີ່ມຕົ້ນໃໝ່ປີ 2016 ໝັ້ນໃຈວ່າຈະຫຼາຍກວ່ານີ້ ແຕ່ບໍ່ຕ້ອງການຫຼາຍນະ ພຽງແຄ່ປະມານ 150 ຄົນນະ ເນາະ ບໍ່ເອົາຫຼາຍເດ້ນີ້ ທ່ານຄືໂຊກດີທີ່ສຸດທີ່ທ່ານຈອງບັດກັບມີດີເນາະ, ບັດມີນ້ອຍ. ແລ້ວຕໍ່ມານີ້ຄືເຄື່ອນໄປທີ່ MCAM MCAM ມັນຈະມີຢູ່ໃນຊ່ວງໄລຍະເວລາປະມານ 26 27 ບໍ ຈື່ບໍ່ຜິດເນາະ, ປະມານ 26 27 27 28 ນີ້ນະ ຢູ່ທີ່ໜອງຄາຍ ລໍຍື່ນໃນຂໍ ກໍສາມາດຈະຈອງບັດກັບແມ່ດິນໄດ້ ຫຼື ຈອງລາຍຊື່ລ່ວງໜ້າໄດ້ເນາະ. ນ້ອງຈະເຂົ້າຮ່ວມເດີເນາະ, ນ້ອງສັນຍາວ່າຈະເຂົ້າຮ່ວມ. ໂອເຄບໍ່ນີ້? ໂອເຄ. ແລ້ວຕໍ່ມາເລື່ອງຂອງ Grand BOP ຊຶ່ງງານ Grand BOP ກໍຈະມີຢູ່ທີ່ປະມານເດືອນ 12 ເຊັ່ນດຽວກັນ, ແຕ່ບໍ່ເຊື່ອ ບໍ່ໝັ້ນໃຈວັນທີຫຍັງ, ແຕ່ກໍຈະມີຢູ່ທີ່ດອນຈັນເພັນເອງ. ຄົນເຂົ້າຮ່ວມປະມານ 1000 ກວ່າຫາ 2000 ຄົນ. ແລ້ວໃນນັ້ນກໍຕ້ອງມີລູກທີມເຮົາປະມານ ປະມານ ປະມານ ຖ້າທ່ານເຮັດວຽກໜັກ ກໍຍັງໝັ້ນໃຈວ່າທ່ານຈະມີຄົນໄປຮ່ວມປະມານ 100 ຄົນ 10 ຫາ 100 ຄົນ. ແຕ່ທ່ານເຮັດວຽກແບບເບົາໆ ບາງໆ ແລ້ວກໍຄ່ອຍໆ ຄ່ອຍເປັນຄ່ອຍໄປ. ໝັ້ນໃຈວ່າໃນມື້ນັ້ນຈະມີທ່ານຄົນດຽວ ຫຼື ສອງຄົນ ຫຼື ສາມຄົນ. ແມ່ນບໍ່ນີ້? ແມ່ນ. ນັ້ນຄືໝາຍເຖິງວ່າເຮົາຈຳນວນສຳເລັດພຽງແຄ່ Ruby ຫຼື Essence ເທົ່ານີ້. ມື້ວານທ່ານເຂົາກໍບອກວ່າ ການຕັ້ງເປົ້າໝາຍຈະເປັນ Pearl Star ຈັກເດືອນ? ຈັກເດືອນ? 4 ຫາ 6. ແລ້ວຕ້ອງມີຈັກສາຍ? ສີ່ສາຍ. ສີ່ສາຍກໍຕ້ອງເຄື່ອນມາໄດ້ນີ້ລະ. ເຄື່ອນຈາກສະປອນເຊີແລ້ວກໍເຂົ້າໄປ Home Meeting ແລ້ວກໍໄປ BOP ກໍມາທີ່ Level ແລ້ວກໍມາທີ່ງານ ADP ແລ້ວກໍໄປທີ່ Gold ແລ້ວກໍໄປທີ່ MCAM ແລ້ວກໍໄປທີ່ ນັ້ນຄືຈຸດນີ້ເປັນຫົວໃຈ ຫຼື ວົງຈອນຂອງຄວາມສຳເລັດໃນທຸລະກິດ. ທຸກຄົນຕ້ອງເຂົ້າໃຈວ່າ ຕັບ ໄຕ ຫົວໃຈ ມ້າມ ປອດ ຫ້າຢ່າງນີ້ຄືທຳງານ ທຳງານຮ່ວມກັນ. ອັນນີ້ຄືກັນເນີ້ຍ ທຳງານຮ່ວມກັນ. ຖ້າທ່ານເອງເນີ້ຍ ເຄີຍເຫັນຫົວໃຈຢຸດບໍ່? ບໍ່. ແລ້ວຢາກໃຫ້ມັນຢຸດບໍ່? ບໍ່. ໃຫ້ຫົວໃຈພັກສັກເນາະ ປະມານ 5 ນາທີໄດ້ບໍ່ນີ້? ບໍ່. ແລ້ວຫຼາຍໆຄົນຖາມວ່າ ອັບລາຍ ນ້ອງບໍ່ໄປນະ ສະປອນເຊີໄດ້ບໍ່? ບໍ່ໄປ Home Meeting ໄດ້ບໍ່ນີ້? ໄດ້ບໍ່ນີ້? ມັນກໍຄືຫົວໃຈນີ້ແຫຼະ ນີ້ຄືຫົວໃຈເລີຍນີ້. ຫົວໃຈຂອງຄົນກັບຫົວໃຈໃນທຸລະກິດນີ້ ພໍດີລະ ແມ່ນບໍ່ນີ້? ທ່ານລອງຄິດເບິ່ງແມ້ ທ່ານບໍ່ມີລາຍຊື່ ລາວກໍຈະບໍ່ນັດ. ຖ້າໃນເມື່ອບໍ່ນັດ ລາວກໍຈະບໍ່ໄປຫາ. ໃນເມື່ອບໍ່ໄປຫາປັບ ຜ່ານໄປ 1 ອາທິດ ທ່ານກໍບໍ່ມີຄົນໄປ BOP ນີ້. ຜ່ານໄປທິດທີສອງ ກໍບໍ່ມີຄົນໄປ BOP. ຜ່ານໄປທິດທີສາມ ກໍບໍ່ມີ. ຜ່ານໄປທິດທີສີ່ ເປັນ 1 ເດືອນແລ້ວ. ທ່ານມີຫຍັງບໍ່ນີ້? ບໍ່ມີຫຍັງ. ຍັງບໍ່ມີຫຍັງເກີດຂຶ້ນ. ຍັງບໍ່ມີຫຍັງເກີດຂຶ້ນ ກໍເພາະທ່ານບໍ່ມີຈຸດນີ້. ບໍ່ແຕກຕ່າງຈາກຄົນທີ່ມີຫົວໃຈ ແຕ່ບໍ່ໃສ່ຫົວໃຈເນາະ. ນັ້ນຄືຈຸດທີ່ທຸກຄົນຕ້ອງເຂົ້າໃຈວ່ານີ້ຄືຫົວໃຈເນາະ ຫົວໃຈເນາະ ແລະຫົວໃຈສຳຄັນອີກ. ອ້າວ ຜ່ານໄປໄດ້ແລ້ວເນາະ. ຈື່ບໍ່ນີ້? ທຸກຄົນຕ້ອງມີບັດ ເພື່ອໄປໂປຣໂມດ. ຢ່າງໜ້ອຍຖ້າບໍ່ມີບັດຢ່າງອື່ນ ກໍຄືບັດມື້ວັນທີ 14 ທຸກຄົນກໍໄປຈອງທີ່ ADC ຫຼືອາດຈະໄປພົວພັນກັບແມ່ທີມ ຖ້າມີບັດທີ່ຈະໄປຮ່ວມ BOP ເນາະ. ທຸກຄົນກໍຕ້ອງເຮັດບັດອອກມາ ກໍຄືເປັນບັດເລື່ອງຂອງການໂປຣໂມດຄົນໄປຮ່ວມງານ BOP. ບາງຄັ້ງຖ້າເຮົາໃຊ້ຄຳເວົ້າປາກເປົ່າ ມັນບໍ່ແມ່ນອັນນັ້ນ. ຈຸດນີ້ເຮົາກໍສາມາດເນາະ ເຮັດເປັນບັດນ້ອຍໆ ຄືເອົາບັດງານໂກນີ້ ແລ້ວກໍບໍ່ຕ້ອງມີຄ່າໃຊ້ຈ່າຍ ທີ່ສຳຄັນຄືຟຣີ ແບບນີ້ໃຫ້ເຂົາເນາະ. ຄົນເຮົາມັກຂອງຟຣີ ຄົນເຮົາມັກຂອງຟຣີ. ນັ້ນຄືຈຸດນີ້ລະ ທີ່ພວກເຮົາເຂົ້າໃຈວ່າ ໂອ້ ໄດ້ຟຣີ ກູກໍຈະໄປ ແມ່ນໄໝລະ? ຕໍ່ມາເລື່ອງຂອງວັດທະນະທຳອົງກອນ ແລ້ວກໍບວກກັບເງື່ອນໄຂ. ຂໍ້ນີ້ກໍເປັນຈຸດໜຶ່ງທີ່ທຸກຄົນຕ້ອງເຂົ້າໃຈວ່າໝວດທີໜຶ່ງ ໝວດທີໜຶ່ງກໍຄືວັດທະນະທຳໃນການສະປອນເຊີ. ແນ່ນອນແລ້ວລະ ກໍຄືເມື່ອກີ້ເຮົາເວົ້າເລື່ອງຂອງ ATP ຄືສະປອນເຊີ. ໃນຂະນະທີ່ເຮົາໄປສະປອນເຊີນີ້ ເຈີກໍລະນີເນາະ ກໍລະນີສະປອນເຊີທີ່ຄົນຄົນດຽວກັນ ເໝືອນກໍລະນີມື້ວານນີ້ ທີ່ຂ້າພະເຈົ້າກັບທ່ານຄຳດາສະປອນເຊີໄປສະປອນເຊີມາ ສຸດທ້າຍທ່ານວຽງຊາຍເປັນເອື້ອຍຂອງຂາວປະວັນໄປຮຽບຮ້ອຍ ຊະນະແລ້ວວ່າຊັ້ນ. ແມ່ນບໍ່ນີ້? ການຮູ້ແບບນີ້ໜ້າຈະບອກແຕ່ຕົ້ນເລີຍ ແມ່ນບໍ່ນີ້? ແລ້ວເຮົາກໍແນະນຳວ່າດີແລ້ວລະທີ່ເອື້ອຍສະໝັກ ແມ່ນບໍ່ນີ້? ກໍຕັດສິນໃຈໄປເຮັດກັບນ້ອງຊາຍເລີຍ ນ້ອງຊາຍເບິ່ງເອີ ບໍ່ສຳເລັດຈັ່ງຊີ້ຈັ່ງຊັ້ນໄປເລີຍ ເຮັດໄປຟັງເລີຍ ລຸຍເລີຍນະ ແມ່ນບໍ່ນີ້? ແມ່ນ. ຄວນຈະເປັນແບບນັ້ນ. ບໍ່ແມ່ນວ່າ ໂອ້ ເອື້ອຍ ມັນດ່າ ມັນຕັດແລ້ວ ເອື້ອຍ ບໍ່ເຮັດລະ ແມ່ນບໍ່ນີ້? ບໍ່ເອົາແບບນັ້ນ ແມ່ນບໍ່? ແມ່ນ. ບໍ່ເອົາແບບນັ້ນ. ຖ້າເຮົາເປັນແບບນີ້ ໂອ້ ລາວມັນຖືກຕັດແລ້ວລະ ໂອ້ 2 ປີລະ 3 ປີລະ ລາວມັນຖືກຕັດແລ້ວ ບໍ່ຕ້ອງໄປກົດດອກ ສະໝັກໃໝ່ກັບຂ້ອຍນີ້ລະ ຂ້ອຍຈະພາເຈົ້າເຮັດ. ດຽວພວກນັ້ນກໍບໍ່ມີລະບົບ ພວກນັ້ນຂາຍຢ່າງດຽວ ຂ້ອຍນີ້ຄືລະບົບ ຂ້ອຍຄືລະບົບ ແມ່ນບໍ່ນີ້? ລະບົບມີຫຍັງ? ລະບົບຕ້ອງມີຫຍັງ? ໜຶ່ງ ຄົນ ສອງ ສາມ ໜຶ່ງ ສອງ ສາມ ສຽງດຽວກັນເນາະ ຕົບມືໃຫ້ກັບທຸກຄົນນະ. ເລີ່ມເລີຍ ນັ້ນຄືຄົນ ເຮົາແມ່ນຄົນຖືກຕ້ອງ ເຮົາຄືລະບົບ ແຕ່ເຮົາບໍ່ມີຊື່ ເຮົາບໍ່ມີຊີດີ ແມ່ນບໍ່ນີ້? ແລ້ວກໍບໍ່ໄດ້ໄປປະຊຸມອີກ ບອກວ່າເຮົາຄືລະບົບ ມັນບໍ່ແມ່ນນະ. ເຮົາແມ່ນຄົນລະ ແຕ່ຍັງອີກສອງຂໍ້ ເຮົາຍັງບໍ່ໄດ້ນຳໃຊ້ມັນເຕັມທີ່ເນາະ. ນັ້ນຄືຈຸດນີ້ ຢາກໃຫ້ທຸກຄົນເຂົ້າໃຈວ່າ ກໍລະນີສະປອນເຊີຄືຄົນຄົນດຽວກັນ ບໍ່ເນາະ ສະເໜີຜົນປະໂຫຍດນອກແຜນ ເຊັ່ນ ຂ້ອຍຈະຫາຄົນມາຕິດຕໍ່ໃຫ້ເຈົ້າອີກເນາະ ຂ້ອຍຈະຊວນມາຕໍ່ໃຫ້ເຈົ້າເລີຍ ບໍ່ຕ້ອງເຮັດຫຍັງ ສະໝັກຢູ່ລ້າໆ ແມ່ນບໍ່ນີ້? ສະໝັກພຽງແຄ່ຈ່າຍ 500 ບາດມາລະ ຄົນເຂົາກໍຈະຫາມາໃຫ້ ສິນຄ້າກໍຈະຂາຍໃຫ້ເຈົ້າອີກ. ແບບນີ້ມີຢູ່ໃນແຜນການຕະຫຼາດຂອງເຊັນບໍ່? ບໍ່. ແລ້ວຖ້າເຮົາໄປຫາແບບນີ້ກັບຜູ້ມຸ່ງຫວັງ ຫຼື ຄົນທີ່ເຮົາໄປຊວນນີ້ ໃນເມື່ອເຮົາວ່າແບບນີ້ໄປແລ້ວ ສຳຜັດຊວນໃຫ້ເຂົາມາ ຄິດວ່າເຮົາຈະເຮັດໄດ້ບໍ່ນີ້? ບໍ່. ໝັ້ນໃຈບໍ່ເຮົາຈະເຮັດໄດ້ແບບນີ້? ໝັ້ນໃຈບໍ່? ບໍ່. ແນ່ນອນ ເຮົາອາດຈະເວົ້າໄປເພື່ອເຮົາຈະໄດ້ເຂົາ ແມ່ນບໍ່ນີ້? ແມ່ນ. ເວົ້າຈັ່ງໃດກໍໄດ້ ເວົ້າແບບນີ້ມັນເວົ້າງ່າຍ ແຕ່ຕອນປະຕິບັດລະ ມັນຈະງ່າຍບໍ່ລະ? ກໍບໍ່ຮູ້ ບໍ່ເປັນຫຍັງ ກໍເຂົ້າມາໂລດ ດຽວນ້ອງຈະຊ່ວຍ ຈັ່ງຊີ້ຈັ່ງຊັ້ນ ແມ່ນບໍ່ນີ້? ພໍເຂົ້າມາເນາະ ເອື້ອຍ ເຂົ້າມາປະຊຸມແມ້ ໂອ້ ເອື້ອຍບໍ່ມີເວລາ ໂອ້ ເອື້ອຍ ມາຊື້ສິນຄ້າແມ້ ໂອ້ ເອື້ອຍບໍ່ທັນ ນ້ອງເອົາມາສົ່ງໃຫ້ເດີ ໂອ້ ເອື້ອຍນີ້ເນາະ ອັນໃດກໍສັ່ງນ້ອງ ອັນໃດກໍສັ່ງນ້ອງ ເອົາ ດຽວວ່າຊິຊ່ວຍເອື້ອຍ ບໍ່ມາເຂົ້າມາໂລດ ແມ່ນບໍ່ນີ້? ແມ່ນ. ທ່ານເຮັດໄດ້ບໍ່ລະ? ຖ້າທ່ານເຮັດໄດ້ສະເໝີຕົ້ນສະເໝີປາຍ ທ່ານກໍຈະເຮັດ ແຕ່ຖ້າທ່ານເຮັດບໍ່ໄດ້ສະເໝີຕົ້ນສະເໝີປາຍ ທ່ານກໍຢ່າໄປຫາຕາມກັບຜູ້ອື່ນ ນອກຈາກແຜນການຕະຫຼາດແບບນີ້. ຫຼາຍໆຄົນທີ່ທຸລະກິດຂອງເຊັນເກັນໂກ ຫຼື ລູກທີມທີ່ຢຸດ ກໍເພາະວ່າທ່ານບອກວ່າທ່ານຈະຊ່ວຍເຂົາ ແລ້ວສຸດທ້າຍທ່ານກໍບໍ່ຊ່ວຍ. ຂໍ້ນີ້ໃຫ້ໄປເບິ່ງຄືນຢູ່ໃນກົດຈັນຍາບັນຂອງປຶ້ມຫົວແດງ ແມ່ນບໍ່ນີ້? ແມ່ນ. ມີທັງໝົດແປດຂໍ້. ຂໍ້ທີໜຶ່ງຄື ເຮົາຈະປະຕິບັດຕໍ່ຜູ້ອື່ນດັ່ງສິ່ງທີ່ເຮົາຈະຕ້ອງການປາດຖະໜາໃຫ້ຜູ້ອື່ນປະຕິບັດຕໍ່ຂ້າພະເຈົ້າ ແມ່ນບໍ່ນີ້? ຂ້າພະເຈົ້າຈະປະຕິບັດຕໍ່ຜູ້ອື່ນດັ່ງທີ່ຂ້າພະເຈົ້າປາດຖະໜາໃຫ້ຜູ້ອື່ນປະຕິບັດຕໍ່ຂ້າພະເຈົ້າ. ແລ້ວເຮົາບອກຈັ່ງໃດລະ ເຮົາຈະປາດຖະໜາ? ນັ້ນຄືຕ້ອງຮັກສາຄຳເວົ້າຂອງເຮົາເອງທີ່ຈະປະຕິບັດຕໍ່. ຂໍ້ທີສອງ ຖືບໍ່? ຖ້າອ່ານແດ່ ຍົກມືເດີ ສາລະພາບມາເລີຍ ໄດ້ເລີຍວ່າບໍ່ອ່ານ ບໍ່ອ່ານ ສາລະພາບໄດ້ເລີຍວ່າບໍ່ອ່ານ. ປານນັ້ນຢ່າສຳເລັດ ຂະໜາດປຶ້ມຄັງເຊັນເອົາມາໃຫ້ແທ້ໆ ຍັງບໍ່ໄດ້ອ່ານມັນ ແພງແພງມາ ໂອ້ ມັນຊື້ແພງ 500 ບາດ ໂອ້ ເກັບໄວ້ຢ່າງດີ ໄວ້ກະເປົາບໍ່ໃຫ້ນັ້ນ ເຫັນບໍ່ນີ້? ກໍເລີຍບໍ່ກ້າທີ່ຈະອ່ານຈັກໜ້ອຍໜຶ່ງ ປຶ້ມກໍຍັງໃໝ່ຕະຫຼອດເນາະ ແບບນີ້ບໍ່ໄດ້ນະ ຕ້ອງອ່ານເນາະ. ຕໍ່ມາຄື ບໍ່ຊວນຜູ້ສະໝັກແລ້ວຍ້າຍສາຍງານມາສະໝັກກັບຕົນເອງ. ຖ້າກໍລະນີເຮົາຊວນຄົນທີ່ສະໝັກແລ້ວ ຍ້າຍສາຍງານມາຕິດຕົວເຮົາເອງ ສົມມຸດວ່າຂ້າພະເຈົ້າເອງເຮັດແບບນີ້ ທ່ານມັກຂ້າພະເຈົ້າບໍ່? ບໍ່. ລະຂ້າພະເຈົ້າເອງຄິດວ່າເປັນຄົນແບບໃດບໍ່ນີ້? ບໍ່ດີ. ສອງ ເຫັນແກ່ຕົວ. ສາມ ບໍ່ມີຄຸນນະທຳ. ສາມ ຄົນຊົ່ວ. ໂອ້ ຫຼາຍຢ່າງແນວນີ້ ໄປໝົດເລີຍ. ແລ້ວຄຳເວົ້າທີ່ທ່ານເວົ້າມາລະເປັນທ່ານລະ? ຖ້າເປັນຕົວທ່ານລະ? ຄືກັນ. ຮະ? ຖ້າເປັນຕົວທ່ານທີ່ນັ່ງໃນຫ້ອງນີ້ລະ? ເວລາສຳເລັດຂຶ້ນເວທີຈະມີຄົນນັບຖືບໍ່? ບໍ່. ຈະມີຄົນຍົກຍ້ອງບໍ່? ບໍ່. ຈະມີຄົນເຊີດຊູບໍ່? ບໍ່. ເຮົາຮູ້ຢູ່ແກ່ໃຈວ່າບໍ່ມີໃຜມັກ ແລ້ວເຮົາໄປເຮັດແບບນັ້ນ ກໍບໍ່ມີໃຜມັກເຮົາ. ສຸດທ້າຍເຮົາກໍໄດ້ຢຸດກັບທຸລະກິດນີ້ໄປເອງ. ນັ້ນຄືຂໍໃຫ້ທຸກຄົນຈຳໄວ້ວ່າ ຄຸນນະທຳນຳໜ້າທຸລະກິດ. ຄຸນນະທຳນຳໜ້າທຸລະກິດ. ຄວາມຊື່ສັດຕ້ອງມາກ່ອນການເຮັດທຸລະກິດທຸກຢ່າງໃນໂລກນີ້. ອາດຈະບໍ່ຊື່ສັດກໍໄດ້ ແຕ່ທຸລະກິດເຮົາບໍ່ມີຄວາມໝັ້ນຄົງ ແມ່ນບໍ່ນີ້? ນັ້ນຄືຖ້າເຮົາຕ້ອງການຄວາມໝັ້ນຄົງ ແນ່ນອນມັນຕ້ອງມີຄວາມຊື່ສັດ ແລະ ຕ້ອງມີຄຸນນະທຳແບບນີ້. ຕໍ່ມາ ບໍ່ ບໍ່ໃຫ້ໃຊ້ຊ່ອງທາງວິທະຍຸ, ເຟສບຸກ ຫຼື ຊ່ອງທາງອື່ນໆຊວນຄົນ. ເຮົາເຫັນວ່າປັດຈຸບັນທາງເຟສບຸກມີກຸ່ມໜຶ່ງເນາະ. ປັດຈຸບັນນີ້ເຮົາຕ້ອງການເພື່ອນຮ່ວມງານ ຄົນທີ່ທຸລະກິດງ່າຍໆ ກໍຄືພຽງແຄ່ຫຼິ້ນໂທລະສັບເປັນ ຫຼິ້ນເຟສບຸກ, ວັອດແອັບ, ລາຍ, ວີແຊັດຕ່າງໆ ມີບໍ່ນີ້? ມີ. ໂທລະສັບທ່ານເຈີບໍ່? ເຈີ. ຄິດວ່າເຂົາເຈົ້າໂທລະສັບ S5 ນີ້ເຈີຢ່າງດຽວ ແມ່ນບໍ່ນີ້? ພໍຈົກອອກມາ ເອົ້າ ມີແບບນີ້ບໍ່? ໂທລະສັບທ່ານເຈີຄືກັນບໍ່ນີ້? ເຈີ. ໄອໂຟນ 6 ໄອໂຟນ 7 ໄອໂຟນ 8 ກໍແລ້ວແຕ່ ເຈີຄືກັນ ແມ່ນບໍ່ນີ້? ເຈີເຊັ່ນດຽວກັນ. ນັ້ນຄື ນີ້ລະ ເຮົາຮູ້ສຶກແບບໃດ? ໃນເມື່ອເຮົາເຈີແບບນີ້ ເຮົາຮູ້ສຶກຈັ່ງໃດ? ລຳຄານ. ລຳຄານ. ແລ້ວຖ້າເຮົາເຮັດເດ? ບໍ່ມີຄວາມໝັ້ນໃຈ. ຖ້າເຮົາເຮັດເດ? ບໍ່ມີຄວາມໝັ້ນໃຈ. ນັ້ນລະ ກໍຄືຈຶ່ງບໍ່ຢາກໃຫ້ທຸກຄົນໃຊ້ຊ່ອງທາງນີ້ ເພື່ອເປັນການຊວນຄົນ. ມັນຈະກາຍເປັນທຸລະກິດທີ່ເອີ້ນວ່າ ເຮັດໃຫ້ຫຼັງສັງຄົມຄິດລົບ ຄິດວ່າທຸລະກິດແບບນີ້ ໂອ້ ມັນຕ່າງໆ ແມ່ນບໍ່ນີ້? ນານາປະການ ແລ້ວແຕ່ເຂົາຈະຄິດ. ສະນັ້ນຄືການໂຄສະນາທີ່ດີທີ່ສຸດຄື ໂຕຕໍ່ໂຕ ປາກຕໍ່ປາກ ຕົວຕໍ່ຕົວ. ຂະໜາດຊວນກໍຍັງບໍ່ກ້າທີ່ຈະຊວນນະ ແມ່ນບໍ່ນີ້? ແມ່ນ. ຍັງໃຊ້ເຟສບຸກ ໃຊ້ຕ່າງໆ ແລ້ວມັນກໍຈະຕົວະຕົວຈິງ. ແມ່ນຫຼືບໍ່ແມ່ນນີ້? ແມ່ນ. ຖ້າຈິງໃຈຕໍ່ກັນກໍຕ້ອງເຂົ້າມາຫາ ເໝືອນກັບຜູ້ບ່າວຜູ້ສາວຈີບກັນ ລົມແຕ່ໂທລະສັບ ບໍ່ເຄີຍໄປຫາໜ້າ ສົມມຸດວ່າໝັ້ນໃຈວ່າໜ້າຕາເຮົາດີບໍ່? ແບບນັ້ນຕົວະນີ້ ນັ້ນນະ ນ້ອງຮັກອ້າຍຕະຫຼອດ ເອົາ ມື້ນີ້ນັດເຈີກັນເນາະ ຕົວະອີກແລ້ວແມ່ນບໍ່ນີ້? ຈິງໃຈບໍ່ນີ້? ບໍ່. ຖ້າເປັນຜູ້ຍິງໝັ້ນໃຈບໍ່? ບໍ່. ແຕ່ຖ້າເປັນຜູ້ຊາຍໝັ້ນໃຈຜູ້ຍິງບໍ່ນີ້? ບໍ່. ນີ້ ແລ້ວເປັນທຸລະກິດລະໝັ້ນໃຈຕໍ່ກັນບໍ່ນີ້? ບໍ່ໝັ້ນໃຈເຊັ່ນດຽວກັນ. ໝວດທີສອງ ວັດທະນະທຳເລື່ອງຂອງການນຳສະເໜີສິນຄ້າ. ການທີ່ເຮົານຳສະເໜີສິນຄ້າກັບລູກຄ້າ ຫຼື ລູກທີມ ຫຼື ໃຜກໍແລ້ວແຕ່ ໜຶ່ງ ຫ້າມວາງສິນຄ້າຂາຍຕາມເນາະ ຕາມຮ້ານ ຕາມຫ້ອງທ້ອງຕະຫຼາດຕ່າງໆທົ່ວໄປແບບນີ້. ເຫັນບໍ່ນີ້? ບາງເທື່ອໄປຕະຫຼາດເຊົ້າ ໄປນີ້ໄປນັ້ນ ໄປຫຼາຍໆບ່ອນ ເຫັນສິນຄ້າຂາຍເຫັນບໍ່? ບໍ່. ເຫັນບໍ່? ມີຄົນມາບອກ ມີຄົນມາເຫັນ. ເຫັນ. ຕົກລົງວ່າຄົນທີ່ບອກນີ້ໄດ້ໄປຕະຫຼາດເຊົ້າຢູ່ບໍ່ນີ້? ສົງໄສຄືເຈົ້າໄດ້ບໍ່ໄດ້ຢູ່ປະເທດລາວ ສົງໄສເຈົ້າບໍ່ໄດ້ຢູ່ວຽງຈັນເນາະ ເຈົ້າຢູ່ຕ່າງແຂວງນະ ເຂົາຈຶ່ງຈະບອກເນາະ. ຄົນທີ່ວ່າເຫັນກໍຄືຢູ່ທີ່ກຳແພງວຽງຈັນເນາະ. ມັນກໍຈະມີຂາຍຢູ່ຫຼາຍໆບ່ອນໄປຕະຫຼາດເນາະ ກໍຄືຈຸດນີ້. ຕໍ່ມາ ບໍ່ແນະນຳດາວລາຍຊື້ສິນຄ້າເກີນຄວາມຈຳເປັນ. ໂອ້ ເອື້ອຍ ຊື້ໂລດ ຕົວນີ້ກໍດີເອື້ອຍ ຕົວນີ້ກໍດີ ອໍແກນິກກໍດີ ລິນຈືກໍດີ ນາລິກກໍດີ ໂປຣຈີນກໍດີ ໂອ້ ນົມເຜິ້ງແຮ່ງດີ ໂອ້ ອັນນີ້ກໍຍິ່ງດີ ໂອ້ ເອຊິນວິດ ໂອ້ຍ ຫຼາຍໆຢ່າງ ເຫັນບໍ່? ມີເພາະຕົວຈະໄດ້ເນາະ ແມ່ນບໍ່ນີ້? ເຮົາຈະໄດ້ຍອດ ກໍບໍ່ດີໄປໝົດທຸກຢ່າງ. ສຸດທ້າຍງົງອີກ ຈະຊື້ຕົວໃດ? ຕົກລົງວ່າຈະໃຫ້ເອື້ອຍຊື້ຕົວໃດເທື່ອເນາະ? ເອົາຈັດມາເປັນຊຸດເລີຍເນາະ ເປັນຊຸດດຽວ ອໍ ເປັນຊຸດດຽວ ເລື່ອງຕ້ອງການແບບນີ້. ນັ້ນຄືເຫດຜົນງ່າຍໆ ຄຳດຽວເອງນີ້ ມີລູກທີມຖາມ ມີລູກທີມເປັນລຸ້ນເອື້ອຍເພິ່ນຖາມວ່າ ອັນເອື້ອຍນະ ຕ້ອງການ ຕົວນີ້ເພິ່ນກໍວ່າດີ ຕົວນີ້ກໍວ່າດີ ຕົວນີ້ກໍວ່າດີ ເອື້ອຍລະຢາກກິນໄປໝົດທຸກຢ່າງ ແຕ່ເງິນເອື້ອຍນະບໍ່ຄ່ອຍພໍ ກໍຢາກໃຫ້ນ້ອງແນະນຳຕົງໆວ່າ ເອື້ອຍຕ້ອງການແບບນີ້ ຄືບໍ່ຢາກແກ່ ຈະໜັກໄປອີກ ແມ່ນບໍ່ນີ້? ບໍ່ຢາກແກ່ ອໍແກນິກ ແມ່ນບໍ່ນີ້? ຈິງໆ ສິນຄ້າສຸຂະພາບຈັດໄປປະມານສີ່ຫ້າຕົວ ມັນເປັນຊຸດທີ່ບໍ່ ຄຳວ່າສະຫຼອງກອງແກ່ ພໍດີເໝາະ ແມ່ນບໍ່ນີ້? ແຕ່ຖ້າວ່າ 10 ປາຍຕົວມັນເກີນບໍ່? ເກີນ. ນັ້ນລະ ເຮົາຕ້ອງສຶກສາໃຫ້ຮູ້ກັບສິນຄ້າຕົວຈິງ. ບໍ່ແມ່ນວ່າ ໂອເຄ ເຮົາຈະຕົວໃດກໍໄດ້ໝົດ ບໍ່ແມ່ນ. ຄືເຮົາຕ້ອງຮູ້ທ່ອງແທ້ ເໝືອນກັບເລື່ອງເຊົ້າທຳສີກໍເວົ້າໄປເນາະ ສິນຄ້າເນາະ. ບໍ່ເປັນຜູ້ນຳທີ່ຍັດຢຽດສິນຄ້າໃຫ້ກັບທີມງານ ຂາຍເງິນກ່ອນ ອອກເງິນກ່ອນ. ເຄີຍມີບໍ່? ມີ. ຄິດວ່າມີບໍ່? ມີ. ເອົາ ແລ້ວເກີດຫຍັງຂຶ້ນລະ ຖ້າມີ ເປັນແບບນີ້? ຖ້າໃນເມື່ອທີ່ເຮົາຍັດຢຽດສິນຄ້າໃຫ້ກັບລູກທີມຊື້ ເຂົາຈະຊື້ຄັ້ງດຽວ ຕໍ່ໄປເຂົາຈະບໍ່ຊື້. ໜຶ່ງ ສອງ ແລ້ວບາງຄັ້ງບາງຄາວທີ່ເຂົາຊື້ເງິນຜ່ອນ ຫຼືອາດຈະກໍລະນີເຮົາຊື້ໃຫ້ເຂົາກ່ອນ ຫຼືບາງເທື່ອເຂົາເອົາສິນຄ້າໄປກ່ອນ ອັບລາຍນະ ນ້ອງຂໍຢືມສິນຄ້າອັບລາຍໜ້ອຍ ເທົ່ານີ້ເທົ່ານີ້ ໂອເຄ ໂອເຄ ເທົ່ານີ້ເທົ່ານີ້ຕົວະ. ພໍຢືມສິນຄ້າໄປແລ້ວ ເກີດຫຍັງຂຶ້ນ? ເອົາໄປແລ້ວ ໄປເລີຍ ເອົາໄປແລ້ວ ໄປເລີຍ. ພໍໄປເລີຍປັບ ເຮົາໂທໃຫ້ມາປະຊຸມ ຮັບສາຍບໍ່? ຄິດວ່າຄົນຄົນນີ້ ບໍ່ ບໍ່ຮັບສາຍ. ເຫດຜົນ ເປັນລູກໜີ້ ເປັນລູກໜີ້ ຈາກລູກທີມເປັນລູກໜີ້ ໜີ້ສິນຄ້າ. ເຮົາ ຄຳຫຼ້າຢ່າບອກວ່າມາງານໂກ ສຸດຍອດນະ ດຽວເຂົາບອກວ່າແນວເຂົາຄຳຫຼ້ານະ ໂອ້ ຫຼາກຫຼາຍຜູ້ແດງເຕີນະ ທີ່ປະສົບຄວາມສຳເລັດ ແມ່ນບໍ່? ບໍ່ຮັບສາຍ ກໍເພາະວ່າ ຢ້ານໄດ້ໃຊ້ໜີ້ ເຂົາບໍ່ຄິດວ່າເຮົາຊວນມາດີ ເຂົາຄິດໃນສະໝອງວ່າ ກູເປັນໜີ້ ກູເປັນໜີ້ ກູຍັງຄ້າງຢູ່ ກູຍັງສູນໜ້າ ແມ່ນບໍ່? ແມ່ນບໍ່? ນັ້ນຄື ຖ້າຮັບສາຍປັບ ໂອ້ ກູຈະບອກຈັ່ງໃດດີວະ? ຈະບອກວ່າບໍ່ມີເງິນໄປຈ່າຍ ກໍສຳຜັດອາຍຕົວເອງ ບໍ່ກ້າບອກຄວາມຈິງ. ຈະບອກວ່າ ຢາກຈະເອົາໄປຈ່າຍ ສຳຜັດເງິນກໍບໍ່ມີ ແມ່ນບໍ່ແມ່ນນີ້? ແມ່ນ. ມັນກໍເລີຍ ໜີ ບໍ່ໄປບໍ່ມາ ແລ້ວສຸດທ້າຍ ລົບກັບທຸລະກິດນີ້ໄປ ເລີກກັບທຸລະກິດນີ້ໄປ ກໍເພາະເຫດຜົນນີ້. ຖ້າທ່ານຈະຂ້າລູກທີມໄດ້ງ່າຍໆແບບນີ້ເລີຍເນາະ ໂອເຄບໍ່ນີ້? ໂອເຄ. ຖ້າຈະຂ້າລູກທີມກໍເອົາປະຕິບັດຂໍ້ນີ້ໄປເລີຍ ຄືຢືມໄປກ່ອນ ໃຫ້ໄປກ່ອນ ແບບນີ້ນະ ແມ່ນບໍ່ນີ້? ແມ່ນ. ນັ້ນຄືບາງຄັ້ງບາງຄາວໄດ້ໄປຢືມສິນຄ້າກັບແມ່ທີມນະ ແມ່ທີມເຂົາຈະຮູ້ດີ ຖ້າເກີນຄວາມສາມາດ ເຂົາຈະບໍ່ໃຫ້ ຖ້າພໍດີພໍງາມ ເຂົາອາດຈະໃຫ້ເຮົາໄດ້. ກໍລະນີເຮົາເປັນເອເຊນ ເຮົາຈະໄປຢືມສິນຄ້າໃນມູນຄ່າປະມານ 4-5 ໝື່ນບາດ ຖາມວ່າແມ່ທີມໄດ້ຢືມໃຫ້ເຮົາບໍ່? ບໍ່ ບໍ່. ແຕ່ຖ້າເຮົາເປັນເອເຊນໄປຢືມໄຂ່ມຸກກ່ອງໜຶ່ງ ໜ້າຈະໃຊ້ໄດ້ບໍ່? ຄິດວ່າ ໄດ້ ໄດ້ ກໍຈະຢືມໄດ້ຄືກັນ. ກໍລະນີແບບນີ້ ກໍໃຫ້ເຂົ້າໃຈເໝືອນກັນວ່າ ບາງຄັ້ງເປັນຫຍັງແມ່ທີມຄືຂີ້ຖີ່ແທ້ ແມ່ນບໍ່ນີ້? ໄຂ່ມຸກກ່ອງດຽວກໍບໍ່ໃຫ້ຢືມ ແມ່ນບໍ່ນີ້? ແບບນີ້ ແລ້ວບໍ່ອວດອ້າງສັບພະຄຸນສິນຄ້າເກີນຄວາມເປັນຈິງ. ບາງຄັ້ງບາງຄາວນີ້ເຮົາເຫັນສິນຄ້າຂອງຍີ່ຫໍ້ອື່ນນີ້ ລິນຈື ຫຼືສິນຄ້າຕົວໃດກໍແລ້ວແຕ່ ຄືສົມມຸດຕົວຢ່າງຄືລິນຈືຂອງທ້ອງຕະຫຼາດໂດຍທົ່ວໄປ ສິນຄ້າລິນຈືຕົວດຽວຫາຍໝົດທຸກໂລກ ໂລກຫຍັງກໍຫາຍແມ່ນບໍ່ນີ້? ແລ້ວເຫຼືອໂລກດຽວທີ່ມັນບໍ່ຫາຍຄືໂລກຊັບຈັງ ແມ່ນບໍ່ນີ້? ແມ່ນບໍ່ນີ້? ໂລກຊັບຈັງນີ້ຫາໄດ້ບໍ່? ສິນຄ້າປົວໄດ້ບໍ່ນີ້? ປົວບໍ່ໄດ້ ມີແຕ່ແຜ່ນສະຫຼັກເຊັນປົວໄດ້ເນາະ. ໂອເຄ ດັ່ງນັ້ນຈຸດນີ້ຄືໃຫ້ທຸກຄົນເຂົ້າໃຈວ່າ ພະຍາຍາມອະທິບາຍໃຫ້ເຂົາເຂົ້າໃຈວ່າສິນຄ້າຕົວນີ້ເໝາະກັບຕົວນີ້ ຕົວນີ້ ຕົວນີ້ ແບບນີ້ ພະຍາຍາມເປັນແບບນີ້ ເປັນຕົວນີ້ ທຳບັນຊີພໍໄປແລ້ວ. ໂອເຄ ທຸກຄົນກັບໄປທີ່ທຳບັນຊີອື່ນເນາະ. ແລ້ວໝວດທີສາມ ໝວດທີສາມຂອງເລື່ອງຂອງວັດທະນະທຳອົງກອນກໍຄືເລື່ອງການບໍລິຫານການເງິນ. ຂໍມືທ່ານ SM ເດີ SM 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 ແລ້ວ Ruby Star Manager Ruby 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 Pearl Star Manager Pearl Star ໂອເຄເນາະ. ນີ້ຄືທ່ານເປັນຜູ້ນຳລະ. ຂ້າພະເຈົ້າແນະນຳວ່າຈິງໆໃນຫົວຂໍ້ຂ້າພະເຈົ້ານີ້ ຄວນຈະໃຫ້ SM Ruby Pearl ແລ້ວກໍ Emerald Diamond. ຫົວຂໍ້ທີ່ຂ້າພະເຈົ້າມາບັນຍາຍມື້ນີ້ນະ ກໍຫາກໍຮູ້ຈາກຕອນທີ່ເປັນ Diamond ກໍໄດ້ຮູ້ມາກ່ອນທີ່ເປັນ 10% 14 18 ແມ່ນຫຼືບໍ່ແມ່ນນີ້? ທ່ານເຄີຍໄດ້ຍິນບໍ່? ເຄີຍໄດ້ຟັງບໍ່ SM Ruby Pearl? ບໍ່. ນັ້ນເປັນຫຍັງຕ້ອງມາຖ່າຍທອດລະ? ຈິງໆຈະຖ່າຍທອດຈະພຽງແຄ່ຜູ້ນຳ ແຕ່ເນື່ອງຈາກວ່າເຫດຜົນນີ້ລະຄືລູກທີມຫຼາຍໆຄົນທີ່ເຂົາເຮັດຜິດວິທີ ເຂົາເຮັດຜິດລະບົບ ເຂົາຢືມສິນຄ້າໄປແລ້ວ ເຮົາບໍ່ໄດ້ຕັ້ງໃຈທີ່ຈະໄປທວງສິນຄ້າດອກ ພຽງເຮົາໄປຖາມໃຫ້ເຂົາເຂົ້າມາປະຊຸມ ດຶງເຂົາເຂົ້າມາງານ ແຕ່ເຂົາຄິດວ່າຕ້ອງມາໃຊ້ໜີ້ເຮົາຢູ່ດີ ເຂົາກໍບໍ່ກ້າເຂົ້າມາ. ນີ້ເປັນເຫດຜົນທີ່ເຮັດໃຫ້ຫຼາຍໆຄົນທີ່ຕ້ອງຢູ່ກັບທຸລະກິດນີ້ໄປ. ແລ້ວທາງຜູ້ນຳກໍເລີຍມານັ່ງລວມກັນວ່າຈະເຮັດແບບໃດລະທີມງານ ທຸລະກິດເຄິ່ງເຊັນຈຶ່ງມີຄວາມໝັ້ນຄົງ ຈຶ່ງສາມາດໄປໄດ້ກ້າວໄກ. ແມ່ນບໍ່ນີ້? ນີ້ຄືເຫດຜົນທີ່ເຮັດໃຫ້ແມ່ທີມນັ້ນມານັ່ງລວມກັນ ຈຶ່ງໃຫ້ທຸກຄົນມາບໍລິຫານການເງິນໃຫ້ເປັນແບບນີ້. ເລື່ອງເງິນເນີ້ຍ ໜຶ່ງ ຫ້າມຢືມເງິນລູກທີມ ທີມງານ ອາດຈະເປັນໄຊລາຍ ດາວລາຍ ຫຼື ອັບລາຍ ກໍແລ້ວແຕ່ ຫ້າມຢືມເງິນ ໄປຊື້ສິນຄ້າກ່ອນ ຫຼືອາດຈະໄປເຮັດຢ່າງອື່ນກໍແລ້ວແຕ່ ຢືມສິນຄ້າແບບນີ້ ຢືມເງິນແບບນີ້ ຈະເກີດຫຍັງຂຶ້ນຖ້າຢືມເງິນ? ເໝືອນກັບເມື່ອກີ້ເປັນສິນຄ້າຄືກັນ ຈາກລູກທີມຈະກາຍເປັນລູກໜີ້ ພໍລູກໜີ້ ລູກໜີ້ກໍບໍ່ຢາກເຈີເຈົ້າໜີ້ ພໍເຈົ້າໜີ້ກໍຢາກເຈີແຕ່ລູກໜີ້ ແມ່ນບໍ່ນີ້? ແມ່ນ. ມັນບໍ່ຢາກເຈີລູກທີມ ມັນຢາກເຈີລູກໜີ້ລະ ເປັນຫຍັງກູບໍ່ໃຊ້ຂ້ອຍບາ ແມ່ນບໍ່ນີ້? ກໍດຽວບອກວ່າຢືມແລ້ວ ມື້ນີ້ຈະໃຊ້ ມື້ນັ້ນຈະໃຊ້ ແມ່ນຫຼືບໍ່ແມ່ນ? ແມ່ນ. ແລ້ວຮອດມື້ກໍບໍ່ໃຊ້ ແລ້ວສຸດທ້າຍເຮົາກໍ ຕອນທີ່ເຮົາໃຫ້ຢືມ ຕອນທີ່ເຮົາບໍ່ໄດ້ຢືມ ເຮົາມີຄວາມສຸກ ແມ່ນບໍ່ນີ້? ແມ່ນ. ແຕ່ລູກທີມມີຄວາມທຸກ ເພາະລູກທີມຢາກຢືມນຳເຮົາ ແຕ່ບໍ່ໄດ້ຢືມ ເຂົາມີຄວາມທຸກ. ພໍຢືມໄປແລ້ວ ລູກທີມມີຄວາມສຸກ ເຮົາມີຄວາມທຸກ. ນັ້ນລະຈຶ່ງບອກວ່າ ລູກທີມຈະເປັນລູກໜີ້ ແມ່ນບໍ່ນີ້? ແມ່ນ. ຄວາມທີ່ດີຕໍ່ກັນມັນຈະບໍ່ມີ, ຄວາມຮູ້ສຶກດີໆຕໍ່ກັນມັນຈະລືມງ່າຍ ແມ່ນບໍ່? ແມ່ນ. ນີ້ຄືຄວາມຈິງໃນຊີວິດເຮົາເລີຍ. ນັ້ນຄືຢາກໃຫ້ທຸກຄົນນະ ບໍ່ວ່າອ້າຍເອື້ອຍນ້ອງ ພໍ່ແມ່ ຫຼືໃຜກໍແລ້ວແຕ່ ບໍ່ວ່າໃນຄັງເຊັນ ຫຼືນອກຄັງເຊັນ ຫຼືຢູ່ໃສກໍແລ້ວແຕ່ ຖ້າທຸກຄົນປະຕິບັດຕົນເອງໄດ້ ບໍ່ຢືມ ຮູ້ຢືມ ຮູ້ໃຊ້ ມັນກໍໂອເຄ ແມ່ນບໍ່ນີ້? ແມ່ນ. ແຕ່ຮູ້ແຕ່ຢືມ ແຕ່ຮູ້ໃຊ້ແບບນີ້ມັນບໍ່ໂອເຄ ແມ່ນບໍ່ລະ? ໄປໃຊ້ຢູ່ໃສກໍບໍ່ໄດ້ ເຮັດນຳໃຜກໍບໍ່ມັກ. ນີ້ເປັນເຫດຜົນທີ່ທຸກຄົນຕ້ອງເຂົ້າໃຈວ່າ ເວລາໄປຢືມເງິນແມ່ທີມ ບາງຄັ້ງແມ່ທີມມີເງິນ ແຕ່ເຂົາກໍບໍ່ກ້າທີ່ຈະບອກຄຳອື່ນ ເຂົາກໍບອກວ່າບໍ່ມີ. ເຮົາສາມາດໄປຄິດ ໂອ້ ເປັນລະດັບໄດມອນ ໄດມອນຍັງບໍ່ມີເງິນ ແມ່ນບໍ່ນີ້? ແມ່ນບໍ່? ເຮົາເຄີຍຄິດບໍ່? ຖາມຄວາມຈິງ ເຄີຍຄິດບໍ່? ແລະເຄີຍນ້ອຍໃຈບໍ່ນີ້? ທຸກຄົນເປັນໝົດ ເຂົາເຈົ້າຮູ້ ເພາະເຂົາເຈົ້າເປັນມາແລ້ວ ແມ່ນບໍ່ນີ້? ແລ້ວຈະມາເວົ້າໃຫ້ທຸກຄົນຟັງວ່າ ນີ້ຄືເຫດຜົນເນາະ ເວລາເຮົາໄປຢືມບໍ່ໄດ້ ກໍຢ່າໄປໂກດ ຢ່າໄປຄຽດເຂົາ. ເພາະຖ້າໃນເມື່ອເຮົາໂກດໃນແຄ້ນ ແລ້ວກໍຄຽດໃຫ້ເຂົາປັບ ເຮົາກໍຈະຢຸດທຸລະກິດນີ້ໄປເນາະ ກໍຄືຈະເປັນຈຸດທີ່ເຮົາບໍ່ສຳເລັດ. ຄືເຮົາຈະຕັດຫົນທາງຂອງຄວາມສຳເລັດຂອງເຮົາເອງ ຈະບໍ່ມີໃຜຕັດຫົນທາງໃຫ້ເຮົາເນາະ. ແລ້ວຕໍ່ມາຄືໃຫ້ເຮົາເອົາເນາະ ເງິນຈຳນວນທີ່ໄດ້ມາຈາກການທີ່ເອີ້ນວ່າເລື່ອງຂອງທຸລະກິດເນາະ ລາຍໄດ້ຂອງເຮົາທັງໝົດທີ່ໄດ້ມາ ມາບໍລິຫານເປັນແບບນີ້ ເງິນທີ່ເຮົາໄດ້ມາ. ນີ້ເປັນຄຳເວົ້າຂອງມິສເຕີ ລີກາເຊັງເນາະ ກໍຄືເປັນຄົນທີ່ມະຫາເສດຖີຂອງປະເທດຮົງກົງ ຫຼືເກາະຮົງກົງ. ມີໂອກາດເວລາໄດ້ສຶກສາປະຫວັດຂອງມິສເຕີ ລີກາເຊັງ ເພິ່ນບອກວ່າເງິນທີ່ເຮົາຫາມາໄດ້ ໃຫ້ແບ່ງເປັນຫ້າພູດ ຫຼືຫ້າສ່ວນ. ສ່ວນທີໜຶ່ງ ເປັນເງິນທີ່ເອີ້ນວ່າເປັນເງິນສ່ວນທີ່ຕ້ອງໃຊ້ຈ່າຍໃນການດຳລົງຊີວິດປະຈຳວັນ. ປະຈຳວັນຄືຫຍັງລະ? ໜຶ່ງ ກິນ, ສອງ ທ່ຽວ, ສາມ ຊື້ເຄື່ອງ, ຄ່າໂທລະສັບ, ຄ່ານ້ຳ, ຄ່າໄຟ, ຄ່າຮຽນ, ຄ່າຂີ້ເຫຍື້ອ, ຄ່າຫ້ອງນ້ຳ, ຄ່າຜ້າອະນາໄມ. ແມ່ນບໍ່ນີ້? ອ້າວ ແມ່ນບໍ່ນີ້? ອ້າວ ສະຫຼຸບວ່ານີ້ກໍຄືຊີວິດປະຈຳວັນເຮົາ ກໍຕ້ອງໄດ້ຈ່າຍ ຕ້ອງໄດ້ໃຊ້ ຕ້ອງໄດ້ໃຊ້ກິນແບບນີ້ເນາະ. ແລ້ວຕໍ່ມາຄືເງິນສ່ວນທີສອງ ເປັນເງິນສ່ວນທີ່ຕ້ອງເກັບໄວ້ສຳລັບການສ້າງມິດສະຫາຍ ຫຼືຄົບຄົນຮອບຂ້າງ. ຂໍ້ນີ້ເປັນຂໍ້ໜຶ່ງທີ່ສຳຄັນເຊັ່ນດຽວກັນ. ປັດຈຸບັນທ່ານໄປກິນເຂົ້າກັບໃຜ? ກິນເຂົ້ານອກບ້ານ. ມິສເຕີ ລີກາເຊັງ ເພິ່ນບອກວ່າ ຈາກຈຸດທີ່ເພິ່ນເອງນະໄປຄົບກັບມິດສະຫາຍ, ບາງຄັ້ງເຮົາໄດ້ໂອກາດດີໆ ໄປນັ່ງກິນເຂົ້າກັບໝູ່ເພື່ອນເກົ່າ, ໄປນັ່ງກິນເຂົ້າກັບຄົນລຸ້ນອ້າຍລຸ້ນເອື້ອຍ ຫຼືລຸ້ນທີ່ເຂົາເຮັດທຸລະກິດ, ເຜີໆເຂົາມີໂອກາດເນາະ ໄດ້ນຳສະເໜີສິນຄ້າ, ໄດ້ນຳສະເໜີຫຼາຍໆຢ່າງໃຫ້ກັບເຮົາ. ນີ້ຄືເອີ້ນວ່າການໄປນັ່ງທຸລະກິດ, ໄປນັ່ງກິນເຂົ້າແຕ່ສ້າງທຸລະກິດ. ແມ່ນບໍ່ນີ້? ແມ່ນ. ບໍ່ພຽງແຕ່ວ່າໄປກິນເຂົ້າແລ້ວກໍ ອ້າວ ຈິບ ຈິບ ອ້າວ ຍົກ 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 ຕຳ ແລ້ວກໍກັບບ້ານແບບນີ້ບໍ່? ຮະ ຕ້ອງມີເປົ້າໝາຍໃນການທີ່ໄປນັ່ງກິນເຂົ້າ ມີແຕ່ ຮະ ທ່ານ ລີກາເຊັງ ເພິ່ນບອກມາແບບນີ້. ແລ້ວຕໍ່ມາສ່ວນທີສາມ ຄືເປັນສ່ວນທີ່ຕ້ອງເກັບໄວ້ເພື່ອການຮຽນຮູ້. ກ້ອນນີ້ເປັນກ້ອນທີ່ສຳຄັນທີ່ສຸດເລີຍໃນຊີວິດປະຈຳວັນ ແລະ ເປັນສິ່ງທີ່ຕໍ່ຍອດທຸລະກິດຂອງທຸກຄົນທີ່ຈະປະສົບຜົນສຳເລັດ ໄປຕໍ່ໄດ້ ແລະ ໄປຕໍ່ບໍ່ໄດ້. ມີຫຼາກຫຼາຍທຸລະກິດບໍ່ໄດ້ສ້າງມາເພື່ອທີ່ຈະລົ້ມລະລາຍ, ສ້າງມາເພື່ອທີ່ຈະສຳເລັດ, ແຕ່ທີ່ລົ້ມລະລາຍກໍເພາະວ່າຂາດຈຸດນີ້ແຫຼະ ຄືບໍ່ແບ່ງເວລາການບໍລິຫານຄວາມຮູ້ເລື່ອງຂອງຕົນເອງ, ໄປຕີແຕ່ເສດຖະກິດ, ໄປຕີແຕ່ສັງຄົມ, ໄປຕີແຕ່ຫຼາກຫຼາຍຢ່າງ, ແຕ່ບໍ່ເຄີຍຕີຕົວເອງວ່າບໍ່ມີຄວາມຮູ້. ບາງຄັ້ງກໍຕີແຕ່ແມ່ທີມວ່າບໍ່ມາສອນ, ບາງເທື່ອກໍຕີແຕ່ແມ່ທີມວ່າບໍ່ມາແນະນຳໃຫ້, ແມ່ນບໍ່ນີ້? ແຕ່ກໍບອກຕົວເອງວ່າ ນີ້ກໍຄືເຮົາບໍ່ມີຫຍັງນີ້. ປະສົມກໍມີ, ຫ້ອງປະຊຸມກໍມີ, ລະບົບເຮົາກໍມີຊັດເຈນເນາະ, ຢາກໃຫ້ທຸກຄົນເຂົ້າໃຈແບບນີ້. ສ່ວນທີສີ່ ເປັນເງິນສ່ວນທີ່ເກັບໄວ້ໃຊ້ເພື່ອສຳລັບໃນການເດີນທາງໄປທ່ອງທ່ຽວໃນວັນຢຸດ, ເປັນການໃຫ້ກຳລັງວັນກັບຕົວເອງເນາະ, ເປັນການໃຫ້ລາງວັນກັບຕົນເອງ. ຈຸດນີ້ຄືເປັນຈຸດໜຶ່ງທີ່ທຸກຄົນຕ້ອງເຂົ້າໃຈວ່າ ເຮົາເອງນະຕ້ອງມີການໃຊ້ຊີວິດ ເໝືອນກັບທ່ານເຂົາຄຳຫຼ້າ ເຂົາປະວານ ເຂົາເວົ້າໄປແລ້ວ ມີເງິນ ມີເວລາ ມີສຸຂະພາບ ນັ້ນຄືຄວາມສຸກ. ກໍເພາະເຮົາຕ້ອງມີແບບນີ້. ແລ້ວສ່ວນທີຫ້າຄືເປັນເງິນສ່ວນທີ່ຕ້ອງ ເພາະວ່າເປັນກອງສຳລັບໃນການເກັບໄວ້ອອມເນາະ ເປັນທຶນໃນການເລີ່ມຕົ້ນການສ້າງທຸລະກິດ. ຕ້ອງມີການເກັບໄວ້ ຢ່າງໜ້ອຍເງິນເຮົາໄດ້ມາທັງໝົດ ສົມມຸດວ່າ 10,000 ບາດ ເກັບໄວ້ 10 ຫາ 20% ຄື 1,000 ຫາ 2,000 ບາດ ຕ້ອງເກັບໄວ້ ບໍ່ຈ່າຍ ບໍ່ແຕະ ບໍ່ຕ້ອງ. ບາງຄົນນີ້ເກັບໄວ້ລະກັບປຸກອອມສິນ ພໍເກັບໄວ້ປັບ ນານໆໄປບໍ່ມີເງິນ ແມ່ນບໍ່ນີ້? ອ້າວ ເກີດຫຍັງຂຶ້ນ? ແມ່ນບໍ່ລະ? ລະເບີດ ອ້າວ ແລ້ວກໍເອົາເງິນມາຈ່າຍ ບໍ່ເປັນຫຍັງດອກ 1,000 2,000 ມື້ໜ້າຄ່ອຍຫາໃສ່ ແລ້ວມື້ໜ້າ ມື້ໜ້າ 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 ສຸດທ້າຍບໍ່ມີເລີຍ ເງິນເກັບບໍ່ມີ ແມ່ນບໍ່? ແມ່ນ. ເຮົາໃຊ້ຊີວິດແລ້ວເງິນເກັບບໍ່ມີ ຄຳຖາມວ່າເຮົາຈະລວຍໄດ້ບໍ່? ບໍ່. ຄົນທີ່ລວຍທີ່ສຸດໃນໂລກ ເພິ່ນບອກວ່າເຮົາຫາໄດ້ເທົ່າໃດ ເຮົາຫາໄດ້ເທົ່າໃດມັນບໍ່ສຳຄັນ ແຕ່ສຳຄັນທີ່ສຸດຄືເຮົາເກັບໄດ້ ເທົ່າໃດ ເທົ່າໃດ ແມ່ນບໍ່ນີ້? ແມ່ນ. ອ້າວ ນັ້ນຄືຈຸດນີ້ເຮົາຕ້ອງມີການເກັບໄວ້ພ້ອມ ຢ່າບອກວ່າ ໂອ້ ອັບຫຼາຍ ຕອນນີ້ນ້ອງເອງນະ ເງິນເກັບຍັງບໍ່ໄດ້ຫຼາຍເລີຍ ເງິນທີ່ໄດ້ມາໜ້ອຍດຽວໜຶ່ງ 1,000 ບາດ 2,000 ບາດໜຶ່ງ ນ້ອງຍັງບໍ່ເກັບເລີຍດອກ ນ້ອງມີລາຍໄດ້ 100,000 ບາດແລ້ວນ້ອງຈະເກັບ ແລ້ວມາຕອນ 100,000 ບາດ ໂອ້ ຕອນນີ້ຍັງ 100,000 ດຽວລ້ານກ່ອນຈະເກັບ ພໍມາລ້ານໜຶ່ງ ໂອ້ ລ້ານໜຶ່ງຍັງບໍ່ພໍເກັບອີກ ຄ່າໃຊ້ຈ່າຍມັນຫຼາຍ ໂອ້ ອີກປະມານ 3 ລ້ານ 5 ລ້ານກີບກ່ອນຈະຄ່ອຍຈະເກັບ ແລ້ວມີມື້ເກັບເຫຼືແບບນີ້? ບໍ່. ແນ່ນອນຄືຈະເກັບບໍ່ໄດ້. ສະເລ່ຍລາຍຮັບ ລົບຫຍັງ? ລາຍຈ່າຍ ແລ້ວຈຶ່ງເປັນເງິນເກັບ. ອັນນີ້ເປັນສູດຂອງຄົນທີ່ຈົນທົ່ວໂລກ ສູດຂອງຄົນທີ່ຈົນທົ່ວໂລກກໍເພາະແບບນີ້ລະ. ແຕ່ສູດຄົນລວຍເພິ່ນບອກວ່າ ລາຍຮັບລົບລາຍເກັບເທົ່າກັບລາຍຈ່າຍ ນັ້ນຄືສູດຄົນລວຍ. ແລ້ວເອົາໄປໃຊ້ນະນະ ແມ່ນບໍ່ນີ້? ແມ່ນ. ຢາກໄດ້ຄືເອົາໄປໃຊ້ເລີຍ ຖ້າມີໜ້ອຍເກັບໜ້ອຍ ມີຫຼາຍເກັບຫຼາຍ ຢ່າລໍຖ້າວ່າມັນຫຼາຍແລ້ວຄ່ອຍເກັບ ມັນບໍ່ມີມື້ຫຼາຍດອກຄົນເຮົາ. ແມ້ກະທັ່ງຊາຍມັນບໍ່ເຄີຍອີ່ມນ້ຳ ຖອກນ້ຳຈັກເທົ່າໃດໄປ ມັນກໍຍັງແຫ້ງໄປ ແມ່ນບໍ່ນີ້? ແມ່ນ. ແມ້ກະທັ່ງມະຫາສະໝຸດມັນກໍຍັງໄປໄດ້ ແມ່ນບໍ່ນີ້? ນັ້ນຄືຈຸດນີ້ຢາກໃຫ້ທຸກຄົນເຂົ້າໃຈວ່າ ທຸກຄົນຕ້ອງເກັບ. ຕໍ່ມາເບິ່ງທາງເທິງທາງລຸ່ມ ເພື່ອຂໍຍອດອົງກອນແມ່ທີມມາເຕີມໃຫ້ກັບຕົວເອງ. ອັບລາຍນ້ອງຍັງບໍ່ພໍ 3,000 ອັບລາຍນ້ອງຍັງບໍ່ພໍ 1,000 ອັບລາຍຊ່ວຍນ້ອງແດ່ ລູກທີມເຈົ້ານີ້ຍັງບໍ່ພໍ 500 ມາເຕີມນະ ມາເຕີມນະ ເຕີມ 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 ແມ່ນບໍ່ນີ້? ແບບນີ້ເຮົາວ່າເບິ່ງເທິງເບິ່ງລຸ່ມ ເພື່ອຂໍຍອດມາເຕີມໃຫ້ກັບຕົນເອງເນາະ. ມັນກໍມີວິທີຢູ່ ແຕ່ບໍ່ໃຊ້ຄຳເວົ້າແບບນີ້ ໂອເຄບໍ່ນີ້? ແລ້ວຕໍ່ໄປຄືບໍ່ໃຊ້ຈ່າຍເກີນຕົວ ເງິນຜ່ອນ ເອົາເງິນອະນາຄົດມາຈ່າຍ ມາໃຊ້. ເງິນບໍ່ມີເນາະ ຫຼືວ່າເງິນນ້ອຍ ມີເງິນ 2 ລ້ານກີບ ໄປຜ່ອນລົດ ປະມານຢູ່ທີ່ ສົມມຸດວ່າເປັນວີໂກ້ແຊມ ຫຼືອາດຈະເປັນລົດຍີ່ຫໍ້ທີ່ແພງໆເນາະ ມູນຄ່າ 2-3 ຕື້ ແບບນີ້ ແມ່ນບໍ່ນີ້? ແພງບໍ່? ເອົາເງິນອະນາຄົດມາຈ່າຍແບບນີ້ ມັນເກີນຕົວແບບນີ້. ແລ້ວໝວດທີສີ່ເນາະ ກໍຄື ໂອເຄ ໝວດທີສີ່ຄືການເວົ້າກັບໃຊ້ລາຍເນາະ ຈະເວົ້າແບບໃດ? ເຮົາຈະບໍ່ເອົາທາງອົງກອນຂອງເຮົາໄປປຶກສາກັບໃຊ້ລາຍວ່າ ລູກທີມຂ້ອຍເປັນແບບນີ້ ຂ້ອຍເປັນແບບນັ້ນ ອົງກອນຂ້ອຍເທົ່ານີ້ເທົ່ານັ້ນ ບໍ່ໃຫ້ປຶກສາ. ຕໍ່ມາ ເລື່ອງທີ່ເຮົາລົມກັບໃຊ້ລາຍໄດ້ມີເຊັ່ນ Why I join ເໝືອນກັບທຸກຄົນທີ່ມື້ວານນີ້ຮຽນໄປແລ້ວ Why I join ແລ້ວຈະ join ແບບໃດ? ແລ້ວກໍຖ້າເກີນໄປເຂົາເອີ້ນວ່າຂ້າມສາຍງານ. ຖ້າໃຫ້ລູກເຮົາໄປປຶກສາກັບຂ້າງບ້ານ ເກີດຫຍັງຂຶ້ນ? ຖ້າຂ້າງບ້ານເປັນຄົນທີ່ບໍ່ຫວັງດີກັບລູກເຮົາ ອິດສາເຮົາ ເຮົາໄດ້ດີກວ່າເຂົາ ຢ້ານເຮົາໄດ້ດີໄດ້ເລີດກວ່າເຂົາ ເຂົາກໍບອກໃຫ້ລູກເຮົາໄປເຮັດແບບນີ້ແບບນັ້ນ ເຈົ້າຈະໝັ້ນໃຈໃຫ້ລູກໄປປຶກສາບໍ່ລະ? ໝັ້ນໃຈບໍ່? ການປະຄັບປະຄອງຂອງພໍ່ແມ່ຜູ້ປົກຄອງມັນແຕກຕ່າງກັນສະເໝີໄປ ບໍ່ວ່າຢູ່ບ້ານໃດເມືອງໃດຢູ່ແຂວງໃດກໍແລ້ວແຕ່. ລູກທີມກໍເຊັ່ນດຽວກັນ ແມ່ທີມລູກທີມແຕ່ລະຄົນກໍແຕກຕ່າງກັນ ໃຊ້ລາຍມັນແຕກຕ່າງກັນ. ບາງຄັ້ງໄປປຶກສາ ໂອ້ ແມ່ທີມເຈົ້າບໍ່ດີ ແມ່ນບໍ່ນີ້? ລູກແມ່ທີມຂ້ອຍນະດີ ເອົາສິນຄ້າໃຫ້ຂ້ອຍພ້ອມ ໂອ້ ເປັນຂ່າວແມ່ທີມຂ້ອຍນີ້ ລາວມີເງິນຫຼາຍເດ້ນີ້ ລາວເອົາສິນຄ້າໃຫ້ຂ້ອຍ ໂອ້ ທຸກຢ່າງສະບາຍ. ຖ້າລູກທີມເຮົາຖືກປູກຝັງມາຖືກຕ້ອງແລ້ວກໍໃນລະບົບ ຖ້າໄປປຶກສາກັບອີກລູກທີມຜູ້ໜຶ່ງ ໄດ້ຄຳເວົ້າມາແບບນີ້ ເກີດຫຍັງຂຶ້ນ? ລາອອກໄປສະໝັກກັບສາຍນັ້ນ ແມ່ນບໍ່ນີ້? ແມ່ນ. ນີ້ລະຄືເຫດຜົນບໍ່ໃຫ້ປຶກສາຂ້າມສາຍງານ ເພາະຈຸດໆນີ້ ເຊີນເຂົາມາ motivate ເຊີນເຂົາມາບັນຍາຍໄດ້ ແຕ່ຫ້າມປຶກສາເລື່ອງນີ້. ຖ້າໄປປຶກສາເລື່ອງນີ້ ເຂົາເອີ້ນວ່າ cross line ແລ້ວເອົານິ້ວນີ້ ແລ້ວກໍມາສັ້ນນີ້ ນີ້ວ່າ cross line ຄືຫ້າມປຶກສາສາຍງານອື່ນ ນອກຈາກແມ່ທີມຕົວເອງ. ນີ້ໂອເຄບໍ່ນີ້? ໂອເຄ. ແລ້ວຕໍ່ໄປຄື ຖືກຕ້ອງແຕ່ບໍ່ຖືກໃຈ. ຈະເອົາຄວາມຖືກຕ້ອງ ຫຼື ຈະເອົາຄວາມຖືກໃຈ? ຖືກຕ້ອງ. ເອົາຄວາມຖືກຕ້ອງດີທີ່ສຸດ. ຖ້າເອົາຄວາມຖືກໃຈຄືເມື່ອກີ້ທີ່ເວົ້າໄປລະ ບໍ່ເວົ້າ ເຮົາເອີ້ນວ່າເຮົາບໍ່ຄວນເວົ້າເລື່ອງລົບໆໃຫ້ກັບ downline sideline ໃຫ້ເຂົາເຈົ້າຟັງ. ຖ້າເວົ້າເລື່ອງລົບ ຄົນເວົ້າກໍຈະໄດ້ຮັບເລື່ອງລົບ ຄົນຟັງກໍໄດ້ຮັບເລື່ອງລົບ ລົບກັບລົບເປັນລົບ ແລ້ວກໍເປັນລົບ ແມ່ນບໍ່ນີ້? ແມ່ນ. ແລ້ວສຸດທ້າຍຊີວິດເຮົາກໍລົບ ຕົກຕ່ຳ. ນັ້ນຄືໄປປຶກສາກັບຄົນທີ່ມີໄຟ ມີກຳລັງໃຈ ກໍຕັ້ງແບບນີ້ນະ. ໝວດທີຫ້າ ວັດທະນະທຳການຮຽນຮູ້. ບໍ່ຊວນ sideline ທ່ຽວໄປເຮັດບໍລິສັດອື່ນເລື້ອຍໆ. ມີບາງເຄືອຂ່າຍ ມັນກໍມາຊວນຜູ້ນີ້ຜູ້ນັ້ນ ຈາກຜູ້ນີ້ຜູ້ນັ້ນ ເຂົ້າມາໃນທຸລະກິດແອບແຝງ ເພື່ອທີ່ຈະຊວນຄົນໄປເຮັດທຸລະກິດອື່ນຢ່າງດຽວ ແບບນີ້ມັນບໍ່ຖືກຕ້ອງເນາະ ມັນບໍ່ຖືກຕ້ອງ. ເຮົາໄດ້ເຫັນມາຫຼາຍຄົນເປັນແບບນັ້ນນະ. ແລ້ວຕໍ່ມາຄື ເມື່ອມີການປະຊຸມ ຄວນມາກ່ອນປະຊຸມຢ່າງໜ້ອຍ 30 ນາທີກ່ອນງານເລີ່ມ. ມື້ເຊົ້າມາຈັກໂມງ? ໃຜມາກ່ອນ 30 ນາທີ ຂອງມື້. ອ້າວ ຕົບມືໃຫ້ກັບຄົນທີ່ມາກ່ອນ. ຖ້າໃຜມາຫຼັງ 30 ນາທີ ມີພ້ອມເນາະ ມີເຫດຜົນ ມີເຫດຜົນ. ແຕ່ເຂົາວ່າຄົນທີ່ຈະມີເຫດຜົນຕ້ອງເປັນຂາວສະຕາຍທີ່ມີເຫດຜົນ. ຂາວສະຕາຍເຮັດຫຍັງບໍ່ຜິດວ່າຊັ້ນ. ແລ້ວມື້ນີ້ຕ້ອງເປັນຂາວກ່ອນເນາະ ໂອເຄ. ແລ້ວຕໍ່ມາຄືເພື່ອເປັນແບບຢ່າງທີ່ດີ, ການຕົງຕໍ່ເວລາເປັນສາເຫດເລີ່ມຕົ້ນຈາກເຫດໃຫ້ຜິດພາດ. ການບໍ່ຕົງຕໍ່ເວລາ ການບໍ່ຕົງຕໍ່ເວລາເປັນສາເຫດໃຫ້ຜິດພາດຫຼາຍຢ່າງ. ຖ້າເຮົາຕື່ນແຕ່ເຊົ້າຕົງເວລາ ເຮັດວຽກໄດ້ຫຼາຍຢ່າງ, ແຕ່ຖ້າເຮົາບໍ່ຕົງຕໍ່ເວລາ ເຮົາຈະພາດໄປຫຼາຍຢ່າງ. ແມ່ນບໍ່ນີ້? ແທນທີ່ມື້ໜຶ່ງເຮົາເຮັດວຽກໄດ້ປະມານ 10 ຢ່າງ, ແຕ່ຖ້າບໍ່ຕົງເວລາປັບ ເຮົາຈະເຫຼືອພຽງແຄ່ສີ່ຫ້າຢ່າງແບບນີ້. ໂອເຄ ແລ້ວເຮົາບໍ່ຕ້ອງ ເອີ້ນວ່າເຮົາຕ້ອງໃຫ້ກຽດທີ່ປະຊຸມ ບໍ່ລົມກັນ ບໍ່ລົມກັນ ບໍ່ເອົາໂທລະສັບມາຫຼິ້ນ LINE WhatsApp WeChat Facebook ແມ່ນບໍ່ນີ້? ແບບນີ້ ເຮົາຢາກໃຫ້ລູກທີມຟັງຄວາມ ຟັງຄວາມ ຕັ້ງໃຈຟັງ ຕັ້ງໃຈຟັງ ຕັ້ງໃຈຈົດ ໄດ້ຈົດ ແລະ ຫາແມ່ທີມ ແລ້ວຈະໃຫ້ແມ່ທີມ ຈະໃຫ້ລູກທີມປະຕິບັດແບບໃດລະ? ເຂົາເອີ້ນວ່າເລື່ອງຂອງວັດທະນະທຳ ກັອບປີ້ ຮຽນແບບ. ເຮົາເປັນແບບໃດ ລູກທີມກໍຈະເປັນແບບນັ້ນ. ເຮົາຢາກເປັນແມ່ທີມທີ່ເກັ່ງ ເຮົາຢາກໄດ້ແມ່ ເຂົາວ່າ ເຮົາຢາກໄດ້ແມ່ທີມທີ່ເກັ່ງ ເຮົາກໍຕ້ອງເປັນຄົນເກັ່ງໃຫ້ກັບ ລູກທີມ ລູກທີມ. ແມ່ນບໍ່ນີ້? ແມ່ນ. ເປັນແມ່ທີມເຂົາບໍ່ເກັ່ງຫວາ? ແມ່ນບໍ່ນີ້? ເປັນຄົນເກັ່ງໄດ້. ເຮົາຢາກເປັນແບບໃດ ເຮົາກໍເປັນແບບນັ້ນໄດ້. ເຮົາຕ້ອງການແບບໃດ ເຮົາກໍເປັນແບບນັ້ນ. ເຂົາຈຶ່ງບອກວ່າ ໝາໄມ້ຫຼົ່ນບໍ່ກາຍ. ໂອເຄ ນັ້ນຄືຈຸດນີ້ທຸກຄົນຕ້ອງເຂົ້າໃຈວ່າ ໃນເມື່ອເຮົາເອງຢາກເປັນແບບນັ້ນ ກໍຄືຕົວຢ່າງງ່າຍໆເລີຍເນາະ ມີ ທ່ານເຫັນເພັນກິນບໍ່? ເຫັນ. ເພັນກິນທຸກຕົວຍ່າງຄືກັນບໍ່? ຮະ? ຄືກັນ ຫຼື ຕ່າງກັນ? ຄືກັນ. ເພາະເພັນກິນເປັນນົກຊະນິດໜຶ່ງທີ່ມັນກັອບປີ້ງ່າຍ ຮຽນແບບງ່າຍສຸດເລີຍ. ຍ່າງແບບໃດ? ແມ່ນບໍ່? ຖ້າທ່ານຍ່າງແບບນີ້ ລູກທີມຍ່າງແບບໃດ? ຍ່າງແບບນີ້ລະ ແມ່ນບໍ່ນີ້? ຖ້າທ່ານຍ່າງແບບນີ້ ລູກທີມກໍຈະຍ່າງແບບນີ້. ມັນເປັນການກັອບປີ້ຮຽນແບບ. ເຮົາຈະເຫັນທີມງານຢູ່ພາກເໜືອ ມີແມ່ທີມຍ່າງແບບເພັນກິນ ລູກທີມກໍຍ່າງແບບເພັນກິນ. ໂອ້ຍ ຕ້ອງແມ່ນກັອບປີ້ເອົາແທ້ວ່າ. ນີ້ລະ ໂອເຄ ແລ້ວເຮັດໃຫ້ເນາະ ເອີ້ນວ່າເຮັດໃຫ້ລົບກວນເລື່ອງຂອງທີ່ປະຊຸມຕ່າງໆ ຖ້າເຮົາມີໂທລະສັບຕ່າງໆມາຫຼິ້ນ ສຽງໄລດັງ ເຟສບຸກຕ່າງໆ ແລ້ວຈະເປີດສຽງຕ່າງໆ ມັນບໍ່ເປັນແບບຢ່າງທີ່ດີເນາະ. ອ້າວ ນັ້ນກໍຄືບໍ່ຄວນເນາະ ເອີ້ນວ່າໃຫ້ຄວາມສຳຄັນກັບເລື່ອງຂອງການອັບເຕີ. ການອັບເຕີຄືສຳຄັນສຸດນະ. ການເຮັດທຸລະກິດນີ້ບາງຄັ້ງບາງຄາວນີ້ພາມາ ບາງເທື່ອລູກທີມເປັນແບບນີ້ ນັດມຸ່ງຫວັງມາ ຊວນມຸ່ງຫວັງມາເຂົ້າປະຊຸມ ຫຼັງຈາກເລີກປະຊຸມປັບພາເມືອ ງົງ ພາມາຫຍັງລະ? ແມ່ນບໍ່ນີ້? ພາມາເພື່ອຫຍັງ? ພາມາ VIP ນະ ພາມາເພື່ອທີ່ຈະຮຽນຮູ້ ແລະ ໃຫ້ເຂົາສະໝັກ ແມ່ນບໍ່ນີ້? ແມ່ນ. ແຕ່ບັງເອີນພາມາແລ້ວປັບ ເລີກປັບພາເມືອແລ້ວ ແລ້ວຈະສະໝັກບໍ່ລະ? ບໍ່. ສຸດທ້າຍກໍໂທດແມ່ທີມວ່າ ໂອ້ ແມ່ທີມບໍ່ຊ່ວຍ. ເອົາ ແລ້ວຈະຊ່ວຍຈັ່ງໃດລະ? ທ່ານກໍພາເມືອເລີຍເດ ແມ່ນບໍ່ນີ້? ພາມາແລ້ວກໍພາເມືອ ແລ້ວຈະເອົາ ຍັງມາຊ່ວຍກັນ ເມື່ອນັ້ນ ແມ່ນບໍ່ນີ້? ແມ່ນລະ. ແລ້ວສຸດທ້າຍຄືໝວດທີຫົກ ວັດທະນະທຳການແບ່ງເວລາ. ເຮົາຕ້ອງແບ່ງເວລາໃນການທີ່ມາເຂົ້າປະຊຸມ ຕ້ອງແບ່ງເວລາໃຫ້ເໝາະສົມກັບການເຮັດທຸລະກິດຂອງເຮົາເອງ. ບາງຄົນເຮັດວຽກປະຈຳ, ບາງຄົນເປັນນັກຮຽນ, ນັກສຶກສາ, ບາງຄົນກໍເປັນອາຈານ ຫຼື ເຮັດວຽກປະຈຳ. ສະນັ້ນຄືຈຸດນີ້ໃຫ້ທຸກຄົນເຂົ້າໃຈວ່າໃນເມື່ອເຮົາເອງເນຍເຮັດທຸລະກິດ ເຮົາຕ້ອງ ເວລາສ່ວນໃຫຍ່ຂອງຄົນເຮົາວ່າງຊ່ວງປະມານ 7 8 9 ຫຼືຈະເວົ້າອື່ນວ່າ 17 18 19 20 21 22 ແຕ່ນີ້ຄືເວລາວ່າງຂອງທຸກຄົນສ່ວນໃຫຍ່. ເວລາສ່ວນນີ້ເຮັດຫຍັງລະ? 8 ໂມງຄ່ຳຂຶ້ນໄປ ເບິ່ງໜັງ ເບິ່ງຫຍັງ? ເບິ່ງອ່ຳ ເບິ່ງຫຍັງ? ແພນເຄັກ ເບິ່ງຫຍັງ? ສອນລາມ ແມ່ນບໍ່ນີ້? ເບິ່ງຫຍັງ? ເບິ່ງຫຼາກຫຼາຍຄົນ ດາລາໄທທັງນັ້ນເລີຍ. ເຂົາເຄີຍຈ່າຍເງິນໃຫ້ເຮົາບໍ່? ໂອ້ຍ ດຽວນີ້ບໍ່ມີເງິນຈ່າຍເດ້ ແພນເຄັກ ຂໍເງິນນິດໆ ໄດ້ບໍ່ນີ້? ເລີກໄດ້ແລ້ວ. ຖ້າທ່ານຢາກລ່ຳລວຍ ຢາກສຳເລັດ ຢາກສຳເລັດເປັນເສດຖີ ຕ້ອງເລີກໄດ້ລະ ເພາະບໍ່ເຄີຍສ້າງ ທ່ານເອງກໍສ້າງເຂົາເປັນເສດຖີ ຮູ້ບໍ່ນີ້? ເບິ່ງເລື້ອຍໆເຂົ້າໄປນັ້ນລະ ຄ່ານ້ຳກະເສຍ ຄ່າໄຟກະເສຍ ຕ່າງກະເສຍໄປ. ເອົາ ຕໍ່ມາຄືເຮັດກິດຈະກຳອື່ນຮ່ວມກັບດາວລາຍ ເຮັດບຸນ ກິນເຂົ້າ ສາມັກຄີ ສ້າງສາຍສຳພັນ ແລະ ຫຼາກຫຼາຍຢ່າງ ແຕ່ມີຂໍ້ຫ້າມຄື ຫ້າມສ້າງເພດສຳພັນ. ນີ້ເປັນຂໍ້ໃຫ້ສ້າງສາຍສຳພັນ ແລກໆກໍສ້າງສາຍສຳພັນ ເອົາໄປເອົາມາບໍ່ພໍໃຈ ສ້າງເພດສຳພັນ. ແບບນີ້ບໍ່ເອົານະ ແບບນີ້ບໍ່ແມ່ນນະ ຈຸດທີ່ເຮົາ ເຮົາຈະເຫັນຫຼາຍຄູ່ແລ້ວເນາະ ກັບທຸລະກິດຂອງເສັງກິນທົ່ວໄປເນາະ ງາມຫຼາກຫຼາຍຄົນນະ ບໍ່ວ່າຢູ່ໃສ ບອກຈາກໃຈຈິງວ່າເປັນແບບນີ້ ເປັນແບບນີ້ນະ ເຂົາເຈົ້າວ່າ ແລກໆ ຊາຍຫຼາຍກັບຊາຍຫຼາຍເຈີກັນ ເປັນການສ້າງສາຍສຳພັນ ກິນເຂົ້າສາມັກຄີ ຈັດງານນີ້ຈັດນັ້ນ ເອົາໄປມາມັກຮັກກັນ ແຕ່ງງານກັນໄປ ແລ້ວເຂົາກໍສ້າງເພດສຳພັນນະ. ໂອເຄ ແຕ່ເນື້ອຄູ່ເຂົາກໍຫ້າມບໍ່ໄດ້ເລີຍ ເນື້ອຄູ່ຫ້າມບໍ່ໄດ້ ເພາະຄວາມມັກຮັກກັນ. ເອົາ ຕໍ່ມາຄື ຮັກສາເວລາໃນການຈັດປະຊຸມ ບໍ່ຄວນເລີກເດິກເກີນໄປ. ຖ້າເອົາໄປໂຮມມີດຕິງປັບ ເລີກ 12 ໂມງແບບນີ້ມັນບໍ່ເອົານະ ເລີກຊ້າສຸດ 10 ໂມງ 10 ໂມງຖືວ່າຄ່ຳແລ້ວ ຊ້າສຸດແລ້ວ. ຖ້າເດິກເກີນໄປປັບ ຈະເຮັດໃຫ້ເຂົາແບບບໍ່ພໍໃຈ ແລ້ວເຂົາຈະຮູ້ສຶກວ່າເມື່ອຍ ແລ້ວບໍ່ເຕັມທີ່ເນາະ. ແບ່ງເວລາໃນການທີ່ ແບ່ງເວລາຢ່າງຕໍ່ເນື່ອງ ແລະ ສະໝ່ຳສະເໝີໃນການທີ່ເຂົ້າຮ່ວມປະຊຸມ ແລະ ເຮັດຕໍ່ເນື່ອງ. ຄຳສຸພາສິດຈີນເພິ່ນບອກວ່າ ໜຶ່ງ ຍ່າງໄວໆ ນະ ເຖິງກ່ອນ ແມ່ນບໍ່? ໃຜວ່າຄິດວ່າຄຳເວົ້ານີ້ຖືກ? ເອົາ ຍົກມື ໃຜວ່າຖືກ? ເອົາ ມີຫຼາຍຄົນຢູ່ ໃຜ ແລະ ມີອີກຄຳສຸພາສິດຈີນເພິ່ນເວົ້າວ່າ ບົດທີສອງເພິ່ນວ່າ ຍ່າງກ້າວໄກໆ ເຖິງກ່ອນ. ຄິດວ່າຖືກບໍ່ນີ້? ເຖິງກ່ອນບໍ່? ແລ້ວອີກສຸພາສິດຈີນເພິ່ນບອກອີກວ່າ ສຸດທ້າຍຄືຂໍ້ທີສາມເພິ່ນວ່າ ຍ່າງຕໍ່ເນື່ອງເຖິງກ່ອນ. ທ່ານກໍໄດ້ຍິນນິທານເລື່ອງຂອງເຕົ່າກັບກະຕ່າຍ ກະຕ່າຍແລ່ນໄວບໍ່? ໄວ. ແລ້ວເປັນຫຍັງຄືກະຕ່າຍແພ້ລະ? ປະໝາດ. ເພາະໄວນັ້ນນະປະໝາດ ແມ່ນບໍ່ນີ້? ແມ່ນ. ນີ້ລະຄືປະໝາດ ແຕ່ຍ່າງຕໍ່ເນື່ອງນະເຖິງກ່ອນ ເຕົ່າຕໍ່ເນື່ອງ. ໂອເຄເນາະ ມື້ນີ້ຂໍໃຫ້ທຸກຄົນເຮັດຄັງເສັງຕໍ່ເນື່ອງ ປະຊຸມຕໍ່ເນື່ອງ ມາງານວີພີຕໍ່ເນື່ອງ ມາຫຍັງກໍຕໍ່ເນື່ອງແບບນີ້ເລື້ອຍໆ. ແລ້ວຂໍ້ທີສີ່ ການໃຊ້ສິນຄ້າ ທຸກຄົນຕ້ອງເປັນແບບຢ່າງໃນການໃຊ້ສິນຄ້າເນາະ ໃຫ້ສະໝ່ຳສະເໝີ ບໍ່ເພີ່ມລາຍການໃຊ້ໄປເລື້ອຍໆ ຢ່າງໜ້ອຍໃຫ້ຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນແບບນີ້ເນາະ ແລ້ວກໍໃຊ້ສະໝ່ຳສະເໝີ. ແລ້ວຕົວໃດທີ່ເອົາໃຊ້ ກໍແນະນຳໃຫ້ລູກທີມໃຊ້ພ້ອມ. ບໍ່ແມ່ນເອົາໃຊ້ພຽງແຄ່ ຄືສົມມຸດຜູ້ຊາຍ ຜູ້ຊາຍພຽງແຄ່ຊື້ຕົວນັ້ນມາ ເອີ້ນວ່ານ້ຳມັນຜົມ ເຂົາຊື້ຕົວນີ້ມາໃຊ້ ກໍແນະນຳໃຫ້ທີມໃຊ້ ເຂົາແປງຢູ່ແທ້ວ ເຂົາຊື້ແປງ ກໍແນະນຳໃຫ້ທີມໃຊ້ ແລ້ວເພີ່ມລາຍການ. ບໍ່ແມ່ນນະວ່າ ໂອເຄ ເຮົາໃຊ້ຕົວນີ້ແລ້ວເພີ່ມໃຫ້ເຂົາໃຊ້ຫຼາຍຕົວ ນ້ອງໃຊ້ຕົວນີ້ໄປໂລດ ໃຊ້ຕົວນີ້ດີໆ ອ້າຍລະ ອ້າຍໃຊ້ຕົວນີ້ລະ ບໍ່ໄດ້ນະ ເຂົາຕ້ອງມີພ້ອມ ແລ້ວກໍຕ້ອງໃຫ້ລູກທີມພ້ອມເນາະ ຢາກໃຫ້ທຸກຄົນເປັນແບບຢ່າງ. ແລ້ວມີລູກຄ້າປະຈຳ 5 ເຖິງ 10 ຄົນ 5 ເຖິງ 10 ຄົນ ເພາະເຮົາຈະມີຍອດ 1000 ພີວີ ຫຼື 3000 ພີວີ ຖ້າມີ 3000 ພີວີ ໄດ້ດີທີ່ສຸດ ເພາະມີສະຫວັດດີການຄຸ້ມຄອງໃຫ້ພ້ອມເນາະ. ແລ້ວສຸດທ້າຍຄືການສະປອນເຊີຢ່າງໜ້ອຍ 10 ຄົນຕໍ່ເດືອນ ເຮັດໄດ້ບໍ່? ໄດ້. ຫຼາຍຫຼືໜ້ອຍ? ໜ້ອຍ. າຢາກເພີ່ມລາຍຊື່ຢ່າງຕໍ່ເນື່ອງ ໄດ້ໄປເພີ່ມຈາກຈຸດຫຼາກຫຼາຍຄົນ ຈະເປັນງານດອງ ງານບຸນ ງານສູ່ຂວັນ ງານຕ່າງໆ ທຸກງານເພີ່ມໄດ້ໝົດເລີຍ. ແລ້ວກໍນັດໝາຍເພື່ອອອກໄປສະປອນເຊີ. ວິທີນັດໝາຍທ່ານຂາວບໍ່ມີບັນຫາ ກໍໄປຮຽບຮ້ອຍແລ້ວ ກໍສາທິດກັນຮຽບຮ້ອຍແລ້ວ. ແລ້ວກໍລົງໄປສະປອນເຊີ ເຂົາເອີ້ນວ່າຊ່ວຍລູກທີມ ເຮັດຫ້າ ບົດບາດທີ່ດີຂອງລູກທີມ. ແມ່ທີມເຮັດສີ່ ບົດບາດທີ່ດີມີຫຍັງລະ? ມີຫຍັງ? ເຊັກທັດສະນະຄະຕິກ່ອນ ແມ່ນບໍ່? ນີ້ຄືເຊັກຟອມ ແລ້ວກໍມາ Why I join Why Why Network Why Content Why System ນີ້ເອີ້ນວ່າສີ່ໜ້າທີ່ຂອງແມ່ທີມທີ່ໄປສະປອນເຊີຮ່ວມກັນ ແມ່ທີມກໍເຮັດແບບນີ້. ເອົ້າ ແລ້ວສຸດທ້າຍຄືພາລູກທີມໄປເຂົ້າ BOP ເລເວວ ງານທຸກງານທີ່ບໍລິສັດຈັດຂຶ້ນ ຜູ້ນຳທີ່ສຳເລັດເຂົາຈັດຂຶ້ນ. ຂໍທຸກຄົນຈັດຕົວນີ້ເຂົ້າໄປນະ. ໂອເຄ ມີຫຍັງຖາມເພີ່ມເຕີມນະ? ຖືວ່າຈາກຈຸດທີ່ເຂົາເຈົ້າບັນຍາຍມາເຖິງຈຸດນີ້ ຖືວ່າກໍສິ້ນສຸດລົງແລ້ວ. ແຕ່ຈຸດທີ່ເຂົາເອງເນາະ ກໍຄືຈະຂອບໃຈກັບທີມງານນັ້ນຫຼາຍຄົນເນາະ. ຊຶ່ງທີ່ລືມບໍ່ໄດ້ຄືວ່າທ່ານຂາວເນາະ ສຸກສອນ ອິນຕະເທດ ເປັນບຸກຄົນທີ່ໂກງກັບເຮັດທາງທຸລະກິດເນາະ ແລ້ວທ່ານຂາວ ບົວວັນ ທ່ານຂາວ ປະວີນາ ແລ້ວກໍຊາຍຫຼາຍຫຼາຍຄົນທີ່ເປັນຜູ້ທີ່ໃຫ້ໂອກາດ ແລ້ວກໍໃຫ້ກິດຈະກຳຕ່າງໆ ເຮັດໃຫ້ເຂົາເຈົ້າມາຢູ່ຈຸດນີ້. ນັ້ນຄືຂໍສຽງຕົບມືໃຫ້ກັບບັນດາເນາະ ໄດເຣັກເຕີ ແລະ ກໍທ່ານນາຍທີ່ເປັນບຸກຄົນທີ່ເກີດກ່ອນໃນຊີວິດ ແລະ ໃຫ້ວິທີການເຫຼົ່ານີ້ເນາະ ຈຶ່ງໃຫ້ເຂົາເຈົ້າມາປະສົບຄວາມສຳເລັດ. ເລີ່ມຕົ້ນອາດຈະບໍ່ສາມາດສຳລັບທຸກທີ່ທັງສິ້ນເປັນຜູ້ສຳລັບຕົວຂ້າພະເຈົ້າ ແຕ່ຈຸດທີ່ປະສົບຄວາມສຳເລັດມັນສຸດ ຢາກຈະຝາກໄວ້ກັບທຸກຄົນວ່າ ທຸກຄົນສາມາດກັບມາຢືນຢູ່ຈຸດນີ້ໄດ້ ທຸກຄົນສາມາດປະສົບຄວາມສຳເລັດໄດ້ທຸກຄົນ. ຂໍທຸກຄົນມຸ່ງໝັ້ນ ແລະ ກໍສູ້ເຕັມທີ່ ຈົນກວ່າເຮົາທີ່ຈະປະສົບຜົນສຳເລັດເປັນຄຳຊະຕາໝົດທຸກຄົນເນາະ. ໂອເຄ.